ຮົ່ມເຢັນ ຄວາມສົດຊື່ນແຈ່ມໃສແຫ່ງຈິດແຫ່ງໃຈ ແຫ່ງສິນແຫ່ງທຳ ຈົ່ງບັງເກີດມີແກ່ພວກເຮົາທ່ານທັງຫຼາຍ ໂດຍທົ່ວກັນທຸກທ່ານທຸກຄົນ. ນະໂອກາດນີ້ ເອົາໂອກາດຕໍ່ໄປ ອາດຕະມາພາບໃນນາມຕາງໜ້າຄະນະສົງ ຈະໄດ້ກ່າວສຳໂມທະນີຍະຄາຖາ ອັນເປັນຫຼັກທຳຄຳສອນໃນທາງພຸດທະສາສະໜາ ເພື່ອສະດັບສະຕິປັນຍາຂອງພວກເຮົາທ່ານທັງຫຼາຍ ສືບຕໍ່ໄປຕາມສົມຄວນແກ່ໂອກາດ ແລະ ເວລາອັນຈະບັງມີ. ກໍຂໍໃຫ້ພວກເຮົາທ່ານທັງຫຼາຍ ຈົ່ງໄດ້ຕັ້ງໃຈໃສ່ໃຈສະດັບຮັບຟັງ ເພື່ອຊິໄດ້ນຳໄປເປັນຂໍ້ຄິດໃນການປະຕິບັດກິດຊີວິດປະຈຳວັນ ເພື່ອໃຫ້ເກີດປະໂຫຍດແກ່ຕົນເອງ, ແກ່ຄອບຄົວ, ແກ່ເຮືອນຊານ, ແກ່ປະເທດຊາດ, ແກ່ພຸດທະສາສະໜາສືບຕໍ່ໄປ. ນະໂອກາດນີ້ ເອົາ ກະວາງມືລົງກໍໄດ້ ນັ່ງຟັງດ້ວຍຄວາມເຄົາລົບ ບໍ່ນົບກໍໄດ້, ນັ່ງຂັດສະໝາດກໍໄດ້ເດີ ບໍ່ຜິດດອກ. ຢ້ານຈະ ໂອ້ຍ ມັນບໍ່ຄັກ ຢ້ານບໍ່ເຄົາລົບ ບໍ່ແມ່ນຫຍັງ ໄດ້ເດີ ບໍ່ຜິດ. ນັ່ງເອົາທີ່ວ່າເຮົາຖະໜັດຫັ້ນນະ ໃຫ້ເຮົາສະບາຍຫັ້ນ ເພື່ອຊິໄດ້ຜ່ອນຄາຍຫັ້ນນະ. ນັ່ງດົນມັນກໍຊິປວດຂາປວດແຂ້ງແມ່ນຕົວະ. ນັ່ງເອົາທີ່ສະບາຍຫັ້ນນະ ນັ່ງຂັດສະໝາດກໍໄດ້ ບໍ່ເປັນຫຍັງ ບໍ່ຜິດ. ເພິ່ນເອີ້ນວ່າ ກ່າວສຳໂມທະນີຍະຄາຖາ ຄືກ່າວຄຳອະນຸໂມທະນາ ຊື່ນຊົມຍິນດີນຳຄະນະຍາດໂຍມທີ່ໄດ້ທຳບຸນ ໂດຍສະເພາະກໍຄືຄອບຄົວຂອງແມ່ອອກຕິກ ແລະກໍພ້ອມດ້ວຍຄະນະຍາດທັງຫຼາຍ ເພື່ອນມິດສະຫາຍ ລູກຫຼານ ໄດ້ມາຮ່ວມກັນທຳບຸນເປັນສັງຄະທານມື້ນີ້. ອາດຕະມາພາບໃນນາມຕົວແທນຄະນະສົງ ກໍຈະໄດ້ກ່າວຄຳອະນຸໂມທະນາສາທຸການຊື່ນຊົມຍິນດີ ເປັນການປະສົມເກສອນເຮັດໃຫ້ບຸນມັນຈະເລີນຍິ່ງໆຂຶ້ນໄປ ຄືບອກເຫດບອກຜົນ ເພື່ອຊິໃຫ້ເຮົາໄດ້ເຂົ້າໃຈໃນ ຮັບຮູ້ໃນສິ່ງທີ່ຄິດ ກິດທີ່ທຳ ຖ້ອຍຄຳທີ່ກ່າວ. ສ່ວນຫຼາຍເຮົາບໍ່ເຂົ້າໃຈນະ. ໃນເມື່ອເຮົາບໍ່ເຂົ້າໃຈ ເຮົາເຮັດມັນກໍບໍ່ຕົງ ແມ່ນບໍ່? ບໍ່ໄປເຖິງຈຸດໝາຍຫັ້ນນະ ເຮັດຫຍັງຄືກັນ. ນີ້ແຫຼະ ເຮົາຂາດຫຼັກການ. ຈິງໆແລ້ວ ມັນບໍ່ແມ່ນເລື່ອງຍາກ. ການສ້າງນ້ຳກະທຳບຸນ ມັນເປັນເລື່ອງງ່າຍໆ ແຕ່ວ່າເຮົາບໍ່ເຂົ້າໃຈຫຼັກການຫັ້ນນະ ໃນການກະທຳ ມັນກໍເລີຍບໍ່ສຳເລັດປະໂຫຍດອັນສູງ ເຂົ້າໃຈບໍ່? ມື້ນີ້ເຮົາມາປາລົບບຸນ ແລ້ວເຮົາໄດ້ທຳສັງຄະທານ ທຳສັງຄະທານ ຄືໄດ້ຖວາຍ ພັດຕາຫານແກ່ພະສົງ. ອັນໃດກໍ ສັງຄະທານນີ້ ຄືພະຕ່ຳສຸດຕ້ອງສີ່ອົງ ສີ່ອົງຂຶ້ນໄປ. ຖ້າຫຼຸດສີ່ນີ້ ມັນບໍ່ເປັນສັງຄະທານ ມັນເປັນບຸກລິກະທານ ເຂົ້າໃຈບໍ່? ເພາະສະນັ້ນ ມື້ນີ້ກໍໄດ້ຄົບສີ່ແລ້ວເນາະ ສີ່ອົງແລ້ວ ຖືວ່າເປັນສັງຄະທານ ຄືທານໃຫ້ສົງ ຄືບໍ່ໄດ້ຈຳເພາະເຈາະຈົງນະ. ເຊັ່ນການໃຫ້ທານ ເຮັດແນວໃດມັນຊິມີປະໂຫຍດມາກ ມີຜົນມາກ ອັນນີ້ຊິທານແບບໃດ ເຮັດແບບໃດຫັ້ນນະ. ເພິ່ນເອີ້ນວ່າ ມື້ນີ້ຊິເວົ້າເລື່ອງການໃຫ້ຂອງຄົນສະຫຼາດ. ຈິງໆມັນມີຫຼາຍຢ່າງເນາະ ການໃຫ້ຂອງຄົນສະຫຼາດຫ້າຢ່າງ ການໃຫ້ຂອງຄົນສະຫຼາດແປດຢ່າງ. ມັນມີຫຼາຍຢ່າງເດ້. ເອົາສ່ຳຫ້ານີ້ກໍພໍແລ້ວເນາະ ແປດມັນຊິຫຼາຍໂພດ. ແຕ່ວ່າແປດກໍໄດ້ ເອົາ ເພື່ອຊິໄດ້ເຂົ້າໃຈ. ເພິ່ນເອີ້ນວ່າ ສັບປຸລິສະທານ ທານຂອງຄົນສະຫຼາດແປດຢ່າງ. ການໃຫ້ຂອງຄົນສະຫຼາດແປດຢ່າງ. ໃຫ້ແບບໃດ? ໜຶ່ງ ໃຫ້ຂອງສະອາດ. ຈຳໄວ້ເດີ. ທານແປວ່າໃຫ້ເນາະ ແປວ່າເອົາໃຫ້ນະ. ອັນໜຶ່ງຄືໃຫ້ຂອງສະອາດ. ສະອາດໃນທີ່ນີ້ໝາຍເຖິງສະພາບຈິດໃຈ ຊັບສົມບັດທີ່ເຮົາໄດ້ມາຫັ້ນດ້ວຍຄວາມບໍລິສຸດ. ນັ້ນແຫຼະ ເຮົາບໍ່ໄດ້ໄປຊອກໄປກົງໄປໂລບເອົາຂອງຜູ້ໃດມາຫັ້ນນະ ແບບສະອາດໝົດຈົດ ສະພາບຈິດໃຈຂອງເຮົາ. ແລະ ອີກແບບໜຶ່ງກໍຄືຄວາມສະອາດ. ສັງເກດບໍ່ ເຮົາ ເວລາເຮົາຊິໃຫ້ທານ ເຮົາຊິເຮັດປານີດ ເຮັດລະອຽດໄດ໋ນະ. ສະອາດສະອ້ານຫັ້ນນະ ບໍ່ເປິເປື້ອນ ເຮັດໃຫ້ມັນສະອາດຫັ້ນນະ. ຄຳວ່າສະອາດມັນເຂົ້າໃຈໄດ້ງ່າຍໆຢູ່ເນາະ. ນີ້ ໃຫ້ຂອງສະອາດ. ຕໍ່ມາອີກ ໃຫ້ຂອງປານີດ. ປານີດນີ້ໝາຍເຖິງມັນດີຫັ້ນນະ. ດີໃນທີ່ນີ້ໝາຍເຖິງວ່າ ບໍ່ໝາຍເຖິງວ່າໄປແຂ່ງກັບຂອງເສດຖີເຂົາໃດ໋. ສ່ຳສັກກະຍະພາບຂອງເຮົາ ສ່ຳທີ່ເຮົາເຄີຍໃຊ້ເຄີຍກິນ ແຕ່ວ່າມັນຊິດີທີ່ສຸດສຳລັບເຮົາຫັ້ນນະ. ນັ້ນແຫຼະເພິ່ນວ່າຂອງປານີດ. ຢ່າງເຊັ່ນ ເວລາເຮົາຊິທານຜ້າ ເຮົາກໍເລືອກເນື້ອທີ່ມັນປານີດຫັ້ນນະ ມັນລະອຽດຫັ້ນນະ. ສ່ວນຫຼາຍເຮົາບໍ່ເຂົ້າໃຈ. ພະອາຈານເຄີຍເຫັນແຕ່ກ່ອນ ໂຍມ ໂດຍສະເພາະຍາມເຂົ້າພັນສາ ເພິ່ນຊິເອົາຜ້າໄປຖວາຍວັດຫັ້ນເດ້. ແຕ່ວ່າມາສັງເກດເບິ່ງຜ້າເຂົາເຈົ້າຫັ້ນ ມັນບໍ່ປານີດຫັ້ນນະ ເປັນເນື້ອຫຍາບໆ ບາງໆ. ຄັນແມ່ນຍາຄູນຸ່ງ ຕົວນ້ອຍນຸ່ງກໍວ່າແມ່ນແດນເຊີ ແລ້ວໄປຫຼຽວທະລຸພຸ້ນ ມັນບາງໆຫັ້ນນະ. ອັນນັ້ນມັນບໍ່ປານີດ ເພິ່ນກໍບໍ່ໃສ່ໃຫ້ເດ້ ເຂົ້າໃຈບໍ່? ຫັ້ນແຫຼະ ຜ້າໄຕຫັ້ນແຫຼະ ມັນບາງໆ ຈະແຮງໆ ຫຼຽວເບິ່ງກໍເນື້ອຫຍາບໆ ໃສ່ແລ້ວກໍມັນກໍບໍ່ຄັກຫັ້ນນະ. ນັ້ນສະແດງວ່າເຮົາທານຂອງບໍ່ປານີດ. ນັບແຕ່ອາຫານຫວານຄາວທຸກສິ່ງຢ່າງ ຖືວ່າມັນດີຂຶ້ນຫັ້ນແຫຼະ ຄືຂອງປານີດ ຂອງລະອຽດຂຶ້ນໄປຫັ້ນ. ຄັນໃຫ້ຂອງເສົ້າໝອງ ເຮົາກໍໄດ້ຂອງເສົ້າໝອງຫັ້ນແຫຼະ ເຮົາໃຫ້ຂອງປານີດ ເຮົາກໍໄດ້ຂອງປານີດ. ສັງເກດເບິ່ງແມ້ ເຮົາເປັນຜູ້ຈັບສິ່ງຂອງສິ່ງໜຶ່ງຍື່ນໃຫ້ແກ່ຜູ້ອື່ນຫັ້ນນະ. ສົມມຸດຂອງສິ່ງນັ້ນຫັ້ນນະ ມັນຂີ້ຮ້າຍ ກໍສະແດງເຮົາກໍໄດ້ໃຫ້ຂອງຂີ້ຮ້າຍ ຜູ້ຮັບກໍໄດ້ຮັບຂອງຂີ້ຮ້າຍ ບັດບຸນນັ້ນຕອບຄືນ ເຮົາກໍໄດ້ຂອງຂີ້ຮ້າຍຄືເກົ່າເດ້. ເຂົ້າໃຈບໍ່? ເພິ່ນເອີ້ນວ່າມັນເວນຄືນຫັ້ນນະ ເຂົ້າໃຈບໍ່? ເພາະສະນັ້ນ ເຮົາໃຫ້ຂອງດີ ເຮົາກໍຍ່ອມໄດ້ຂອງດີເດ້. ບາດຜົນຕອບແທນມັນຫັ້ນນະ ມັນກໍຍ່ອມໄດ້ສິ່ງທີ່ດີໆຫັ້ນນະ. ນີ້ຄືໃຫ້ຂອງປານີດ ເພິ່ນເອີ້ນວ່າ ໃຫ້ຂອງປານີດຍ່ອມໄດ້ຮັບຂອງປານີດ. ອີ່ຫຍັງກໍແລ້ວແຕ່ ເວລາເຮົາຊິເອົາໄປໃຫ້ນະ ໃຫ້ເຮົາຄິດວ່າດີທີ່ສຸດສຳລັບເຮົາຫັ້ນນະ. ບໍ່ໝາຍໝັ້ນວ່າຊິໄປແຂ່ງກັບຂອງເສດຖີເຂົາຫັ້ນນະ. ມັນດີທີ່ສຸດສຳລັບເຮົາແລ້ວ ວ່າຊັ້ນຕໍ່ໄປ. ປານີດລະອຽດທີ່ສຸດແລ້ວ. ນັ້ນ ໜຶ່ງ ໃຫ້ຂອງສະອາດ, ສອງ ໃຫ້ຂອງປານີດ, ສາມ ໃຫ້ຂອງສົມຄວນ. ຍັງ ຖາມເພິ່ນ ໃຫ້ຂອງສົມຄວນ. ສົມຄວນໃນທີ່ນີ້ໝາຍເຖິງວ່າ ສົມຄວນແກ່ສະມະນະສາຮູບເດີ. ຄືພະເພິ່ນໃຊ້ອີ່ຫຍັງຫັ້ນນະ. ສ່ວນລາງເທື່ອໂຍມນີ້ໃຫ້ບໍ່ສົມຄວນກັບພະເລີຍຫັ້ນນະ. ພະເພິ່ນໃຊ້ເຄື່ອງໃຊ້ແນວໃດ, ເພິ່ນດື່ມເພິ່ນສັນຈັ່ງໃດຫັ້ນນະ, ເພິ່ນຢູ່ຈັ່ງໃດ, ຂອງສົມຄວນກັບເພິ່ນຫັ້ນນະ. ຄັນມັນບໍ່ສົມຄວນລະກັບສະມະນະສາຮູບ ມັນກໍບໍ່ແມ່ນເນາະ, ເພາະວ່າເພິ່ນໃຊ້ບໍ່ຄືໂຍມພະຫັ້ນນະ. ຢ່າງເຊັ່ນ ພະເພິ່ນບໍ່ໄດ້ນຸ່ງສົ້ງນຸ່ງເສື້ອນະ, ເຮົາເອົາສົ້ງເສື້ອໄປທານກໍບໍ່ສົມຄວນຢ່າງຍິ່ງ. ນັ້ນ ເຫັນບໍ່? ຢ່າງເຊັ່ນ ພະເພິ່ນບໍ່ໄດ້ທຳມາຫາກິນ, ເຮົາຊິເອົາສັດຕະອາວຸດໄປທານໃຫ້ເພິ່ນ ບໍ່ສົມຄວນຢ່າງຍິ່ງ. ຢ່າງເຊັ່ນ ພະເພິ່ນບໍ່ໄດ້ດື່ມສຸລາເມໄລ ຢາສູບພວກໝູ່ນີ້ ເຮົາບໍ່ຄວນເອົາໄປທານໃຫ້ເພິ່ນຢ່າງຍິ່ງ, ມັນບໍ່ສົມຄວນກັບເພິ່ນ. ເຂົ້າໃຈບໍ່? ໄອ້ໂຕຢານີ້ເດີ ໂຍມບໍ່ເຂົ້າໃຈ. ຢາສູບນີ້ນະ ເຄີຍເຫັນແຕ່ສະໄໝອາດຕະມາບວດໃໝ່ ເຂົາເຈົ້າເອົາຢາສູບມາຂຽນໃຫ້ ມີແຕ່ຢາສູບຄັກໆເວີຍ ເອົາມາໃຫ້ແຫຼະ ເຄນໃຫ້ພະຫັ້ນນະ ຜູ້ລະຊອງ ລະຊອງ ລະຊອງດຽວ ພະກໍຫ້ວຍ ຄັກແລ້ວເວີຍ. ຈິງໆ ມັນບໍ່ແມ່ນເດ້ ຄີລະນະເພສັດ ຫັ້ນເດ້. ຄີລະນະແປວ່າຫຍັງລະ? ແປວ່າຄົນປ່ວຍ. ເພສັດແປວ່າຢາ ເຂົ້າໃຈບໍ່? ຢາຮັກສາຄົນປ່ວຍຫັ້ນນະ ເຂົ້າໃຈບໍ່? ຄືຢາຮັກສາຄົນປ່ວຍໄຂ້ຫັ້ນເດ້ ເຂົ້າໃຈບໍ່? ເພສັດຫັ້ນ ເຂົ້າໃຈບໍ່? ເຮົາກໍເອົາຢາສູບໄປໃຫ້ຄົນໄຂ້ສູບຕາຍຊ້ຳຫັ້ນບໍ່? ແມ່ນແຕ່ວ່າຫັ້ນນະ ນີ້ຄືຜິດແລ້ວ. ເຮົາຕ້ອງເອົາຢາດີເຈັບຫົວປວດທ້ອງອີ່ຫຍັງຕ່າງໆ ໄປໃຫ້ທານເດີ. ພວກຢາສູບບໍ່ແມ່ນເດ້ ຜິດຊ້ຳ ຜິດຕໍ່ວິໄນເພິ່ນຊ້ຳ. ຖ້າເພິ່ນຢາກສູບກໍເພິ່ນຊື້ເອົາເອງເພິ່ນ ເຮົາບໍ່ມີສ່ວນບາບນຳຫັ້ນນະ ເຂົາເຈົ້າວ່ານັ້ນແຫຼະ. ດີບໍ່ດີເອົາດັບໄຟໃຫ້ຕໍ່ພ້ອມພຸ້ນ ແມ່ນເດ້. ເຫັນບໍ່? ແຕ່ເຂົາເຈົ້າກໍເຄນໃຫ້ພະອາຈານ ອາຈານກໍເອົາແຕ່ກັບໄຟຫັ້ນແຫຼະ ມັນໄດ້ແນວໄປຈູດຫຍັງໄດ້ນະ ໄປທຳປະໂຫຍດໄດ້. ແຕ່ຢາຂ້ອຍບໍ່ເອົາດອກ ມັນບໍ່ແມ່ນແນວຂ້ອຍເຊື່ອ ເຫັນບໍ່? ນັ້ນແຫຼະ ນັ້ນແຫຼະ ຄືຂອງບໍ່ສົມຄວນແລ້ວ ຕໍ່ສະມະນະສາຮູບຫັ້ນນະ. ໃຫ້ສົ້ງໃຫ້ເສື້ອ ບໍ່ສົມຄວນກັບພະ ໃຫ້ເຫຼົ້າຢາຈັ່ງຊີ້ບໍ່ສົມຄວນ ເຂົ້າໃຈບໍ່? ເຫັນບໍ່? ໃຫ້ມັນສົມຄວນກັບສະມະນະສາຮູບເດ້. ແນວໃດກໍແລ້ວແຕ່ ໃຫ້ຄິດວ່າມັນສົມຄວນກັບສິ່ງທີ່ເພິ່ນໃຊ້ຫັ້ນນະ. ນີ້ ໃຫ້ຂອງສະອາດ ໃຫ້ຂອງປານີດ ໃຫ້ຂອງສົມຄວນ. ອັນໃດກໍ ອັນໃດ ຮະ? ທ່ານຫວີ ມັນບໍ່ສົມຄວນເດ້ຫັ້ນນະ. ຍາຄູບັດບໍ່ມີຜົມບາດນີ້ ຕັ້ງແຕ່ເຮົາຈັບກໍຍັງພະລາດຕົກຕາຍເລີຍເນາະ ເພິ່ນໂກນ. ທ່ານຫວີ ມັນ ແລ້ວບາດນີ້ ມັນບໍ່ສົມຄວນ. ຄືກັນກັບເຮົາເອົາແວ່ນໄປໃຫ້ຄົນຕາບອດ ຈັກໃຫ້ຫົວມັນຫຍັງ ມັນບໍ່ເຫັນດອກ ມັນຕາບອດຢູ່ແລ້ວ ແມ່ນແຕ່ວ່າ ເອົ້າ ແຍງເບິ່ງໃນແວ່ນບັກບອດ ມັນຊິເຫັນຊະບໍ? ບາດເອົາແວ່ນໄປໃຫ້ຄົນມືກຸດ ມັນຊິໃສ່ໃສລະບາດນີ້ ແມ່ນແຕ່ວ່າ ນັ້ນແຫຼະ ຕ້ອງເອົາໄມ້ເທົ້າໃຫ້ຄົນຕາບອດ ແມ່ນແຕ່ວ່າ ນັ້ນຄືສົມຄວນ. ເອົາແວ່ນເອົາບອດແຍງມາ ມຶງດູມຶງຫຼໍ່ບໍ? ມັນກໍບໍ່ເຫັນດອກ ແມ່ນແຕ່ວ່າ ມັນບໍ່ສົມຄວນ ເຂົ້າໃຈບໍ່? ເອົາຫວີໃຫ້ຍາຄູ ເວົ້າເລື່ອງຫວີ ພະອາຈານເຄີຍເຈີແຕ່ສະໄໝບວດໃໝ່ ເຂົາຖວາຍກອງບຸນ ມີຫວີ ກູຊິໄປຫວີອີ່ຫຍັງເນາະບາດນີ້ ຫວີ ມີສິ້ນພ້ອມ. ຫ້ວຍ ສ້າງສິ້ນໃຫ້ຍາພໍ່ ເພິ່ນກໍຍັງຊິໄດ້ຂຶ້ນໄປເຮືອນຢູ່. ຫວີນີ້ມັນບໍ່ຄວນ ເພາະວ່າພະເພິ່ນບໍ່ໄດ້ໃຊ້ ແຕ່ແວ່ນຫັ້ນມັນໄດ້ໃຊ້ຢູ່. ບາງເທື່ອຊິໂກນຜົມກໍໄດ້ແຍງຢູ່ ເພາະວ່າມັນບໍ່ເຫັນຫັ້ນນະ. ຄືພະອາຈານນີ້ໂກນຜົມເອງເບິດເດ້ ແຕ່ລະອົງບໍ່ໄດ້ໂກນໃຫ້ກັນເດ້. ບໍ່ເຄີຍໃຫ້ໝູ່ມາບາຍຫົວເດ້ ເພາະວ່າເຮົາບໍ່ເຊື່ອມືໝູ່ ມັນຈະ ມັນໜັກ ມັນຊິສຽບຫົວເຮົາຫັ້ນນະ. ເພາະວ່າແມ່ນຜ່າໝາກໂມພຸ້ນເດ້ ມືໜັກໆເນາະ. ພະອາຈານຕ້ອງໂກນເອງ ວັນພະໂກນເອງ ບໍ່ໄດ້ໃຊ້ໝູ່ໂກນຫັ້ນນະ. ນັ້ນແຫຼະ ໃຊ້ແວ່ນນີ້ກໍໄດ້ ກໍເພິ່ນກໍໄດ້ໃຊ້ຫັ້ນນະ ເຂົ້າໃຈບໍ່? ແຕ່ຫວີຫັ້ນແຄນເຊິນຊະ ມັນບໍ່ໄດ້ດອກ ຍາຄູບໍ່ໄດ້ໃຊ້ ເຂົ້າໃຈບໍ່? ຫັ້ນເດ້ ຫັ້ນແຫຼະ. ໂອ້ ເຂົ້າໃຈຖາມ ຫຶ? ໃຊ້ຫວີຫັ້ນນະ. ອ້າວ ພວກເຈົ້າຄືບໍ່ທາລົດທາເຮືອນແດ່ຊັ້ນນະ? ພວກເຈົ້າຊິບໍ່ມີເຮືອນຢູ່ແລ້ວຊັ້ນນະ ແມ່ນແຕ່ວ່າ ແນ່ ຄັນຄິດແນວນັ້ນ ເອົາຕົງໆຫັ້ນນະ ແມ່ນແຕ່ວ່າ ນີ້ ຄົນເຮົາຄິດຕາມໃຈຕົວເອງຫັ້ນນະ ເຂົ້າໃຈບໍ່? ມັນບໍ່ກ່ຽວ ບຸນຫັ້ນຈັດສັນໃຫ້ ເຂົ້າໃຈບໍ່? ບຸນມັນຈັດສັນໃຫ້ເອງໄດ໋. ສົມມຸດວ່າເຈົ້າທານຜ້າ ເຈົ້າເອົາສົ່ງໃຫ້ຍາຄູ ຍາຄູບໍ່ໄດ້ໃຊ້ ຊິເກີດປະໂຫຍດຫຍັງຊັ້ນ ແມ່ນແຕ່ວ່າ? ມີເຂົ້າຢູ່ ເຈົ້ານັ່ງເຝົ້າ ມັນຊິອີ່ມນະ ບໍ່ເກີດປະໂຫຍດເລີຍ ຄັນສິ່ງໃດຊິບໍ່ໄດ້ໃຊ້ ແມ່ນແຕ່ວ່າ? ນັ້ນແຫຼະ ບໍ່ເກີດປະໂຫຍດ. ອານິສົງແປວ່າປະໂຫຍດເດ້ ເຂົ້າໃຈບໍ່? ຫັ້ນນະ ຄືສົມມຸດວ່າເຈົ້າທານຜ້າເນາະ ພໍ່ແມ່ຕາຍໄປ ເຈົ້າກໍທານຜ້າໃຫ້ມັນເໝາະກັບສະມະນະສາຮູບ ເອົາຜ້າຈີວອນ ຖ້າມັນມີເດ້ຜ້າໄຕ ເຮົາກໍລົດລົງມາເອົາຜ້າສະບົງຜືນໜຶ່ງກໍໄດ້. ມັນບໍ່ມີອີ່ຫຼີກໍຜ້າເຊັດໂຕເອົາບາດ ມັນບໍ່ມີອີ່ຫຼີກໍຜ້າເຊັດມືຕິລະບາດ ມັນຕ້ອງໄດ້ ແມ່ນແຕ່ວ່າຜ້າຈັດເປັນເນື້ອຜ້າ ບຸນຫັ້ນຈັດສັນໃຫ້ເຈົ້າເອງ ເຈົ້າໄດ້ທານຜ້າແລ້ວເດ້. ນັ້ນ ເຮົາລະຄິດວ່າ ທານໂຕໃດຊິໄດ້ສິ່ງນັ້ນ ສະແດງວ່າບໍ່ມີເຮືອນດອກ ບໍ່ເຄີຍທານເຮືອນຈັກຄົນ. ລົດບໍ່ເຄີຍທານກໍຊິບໍ່ມີລົດຂີ່ ເອົາ ແມ່ນແຕ່ວ່າ ເຈົ້າບໍ່ເຄີຍໃຫ້ຫຍັງ ເຈົ້າກໍຊິບໍ່ໄດ້ຕົວະ ແມ່ນແຕ່ວ່າ ນັ້ນແຫຼະ ນັ້ນແຫຼະ ເຈົ້າເຂົ້າໃຈຜິດ ເຂົ້າໃຈບໍ່? ມັນບໍ່ແມ່ນໄດ້ສິ່ງນັ້ນ ບຸນມັນເປັນນາມະທຳ ເຂົ້າໃຈບໍ່? ມັນເປັນໄດ້ທຸກສິ່ງແຫຼະເນາະ ແມ່ນແຕ່ວ່າ ບຸນຫັ້ນນະ ມັນເປັນນາມະທຳເດ້. ຫຼາຍຄົນເດ້ ຖາມ ອາດຕະມາກໍຫົວເນາະ ເຂົາເຂົ້າໃຈຈັ່ງຊີ້ ກໍບໍ່ວ່າກັນ ເຮົາກໍມີໜ້າທີ່ຊີ້ແຈງຫັ້ນນະ. ສິ່ງໃດທີ່ເກີດປະໂຫຍດຫຼາຍໆ ເຈົ້າໄດ້ບຸນ ເຂົ້າໃຈບໍ່? ເວລາເຈົ້າຕ້ອງການສິ່ງໃດ ສິ່ງນັ້ນກໍຊິມາຮອດເຈົ້າ ເຂົ້າໃຈບໍ່? ຫັ້ນແຫຼະ ມັນເປັນນາມະທຳ. ທີນີ້ໃຫ້ຂອງສົມຄວນ ແລ້ວກະໃຫ້ຖືກການ ເອົາ ໃຫ້ຖືກການອີກເດ້. ການໃດຄວນໃຫ້ສິ່ງໃດນະ. ເອົາ ສົມມຸດວ່າຍາມໜາວເຈົ້າຊິໃຫ້ຫຍັງ? ເຈົ້າກໍໃຫ້ຜ້າຫົ່ມເນາະ ໄປເອົາພັດລົມມາທານ ເພິ່ນກໍບໍ່ໄດ້ໃຊ້ໃຫ້ເຈົ້າເດ້ ຕອນນັ້ນມັນໜາວເນາະ. ແມ່ນແຕ່ວ່າຍາມຮ້ອນນີ້ກໍໃຫ້ພັດລົມ ຈັ່ງຊີ້ ໃຫ້ຄັນຫົ່ມ ໃຫ້ຫຍັງກໍວ່າກັນໄປຫັ້ນນະ ໃຫ້ມັນຖືກການຫັ້ນ ເຂົ້າໃຈບໍ່? ຍາມມື້ແລງເດ້ ຊິໃຫ້ອີ່ຫຍັງເພິ່ນ ເອົາເຂົ້າມາໃຫ້ເພິ່ນກໍບໍ່ຖືກການອີກແລ້ວຫັ້ນ. ເອົານ້ຳປານະທີ່ມັນເໝາະສົມໃນເວລາຂອງເພິ່ນ ເຂົ້າໃຈບໍ່? ແລະ ນີ້ເພິ່ນຈຶ່ງວ່າ ການໃຫ້ຂອງຄົນສະຫຼາດ ມັນຊິມີອານິສົງມາກ ມີປະໂຫຍດມາກ. ໃຫ້ຂອງສະອາດ ໃຫ້ຂອງປານີດ ໃຫ້ຂອງສົມຄວນ ໃຫ້ຖືກການ ຖືກການຖືກເວລາ. ຕໍ່ມາອີກ ວິຈະຍະທານັງເທຕິ ເລືອກແລ້ວຈຶ່ງໃຫ້ອີກເດ້. ເລືອກສິ່ງຂອງຂອງເຮົາ ເລືອກຮອດຜູ້ຮັບພຸ້ນ ເຫັນບໍ່? ຮອດທັກຂິນະຍະບຸກຄົນພຸ້ນນະ. ເລືອກແລ້ວຈຶ່ງໃຫ້ ຄິດວ່າດີທີ່ສຸດສຳລັບເຮົາຫັ້ນນະ ທີ່ຫາໄດ້. ແລະກະຕໍ່ມາອີກ ໃຫ້ເນືອງນິດ ໃຫ້ບ່ອຍໆຫັ້ນນະ. ລາງຄົນປະ ປີໜຶ່ງກໍບໍ່ທຳບຸນເທື່ອໜຶ່ງຫັ້ນນະ ຮອກນົບຫາຕາຍແຕ່ບຸນ ຢາກໃຫ້ບຸນຊ່ອຍ ມັນຊິຊ່ອຍຈັ່ງໃດ ເຂົາບໍ່ໄດ້ທຳໄວ້ເນາະ. ໂອ້ຍ ຢູ່ດີມີແຮງ ປີໜ້າຊິທຳບຸນ ເພິ່ນວ່າ ບາດເທື່ອເພິ່ນຕາຍກ່ອນປີໜ້າເລີຍບໍ່ໄດ້ທຳຈ້ອຍ. ມັນທຳໄດ້ຕະຫຼອດການ ເຂົ້າໃຈບໍ່ ບຸນຫັ້ນນະ. ຄືເວົ້າສູ່ຟັງມື້ຄືນນີ້ເນາະ ທາງນຳມາເຊິ່ງບຸນມີ 10 ປະການພຸ້ນ ແມ່ນແຕ່ວ່າ ຄືເຮົາທຳໄດ້ຕະຫຼອດການຫັ້ນເດ້. ຄືທຳໄດ້ຢູ່ຕະຫຼອດ ບໍ່ແມ່ນແຕ່ວ່າເລື່ອງການໃຫ້ທານເດ້. ເລື່ອງການຮັກສາສິນມັນກໍເປັນບຸນ ເລື່ອງການອ່ອນນ້ອມຖ່ອມຕົນມັນກໍເປັນບຸນຫັ້ນເດ້ ເຂົ້າໃຈບໍ່? ຄືມັນທຳໄດ້ຕະຫຼອດການຫັ້ນນະ. ສ່ວນຫຼາຍເຮົາລໍເນາະ ລໍໃຫ້ລ່ຳລວຍຈັ່ງຊິເຮັດບຸນ ເອົາຕາຍກ່ອນຊ້ຳ ບໍ່ທັນໄດ້ລວຍ ບໍ່ໄດ້ເຮັດ ແມ່ນແຕ່ວ່າ ນັ້ນ ເພິ່ນຈຶ່ງວ່າ ອະພິນນະ ໃຫ້ບ່ອຍໆ ອະພິນນະທານັງເທຕິ ຄືໃຫ້ບ່ອຍໆ ໃຫ້ທານ ໃຫ້ບ່ອຍໆ ໃຫ້ເລື້ອຍໆ. ຂອງຫຼາຍມາຈາກຂອງໜ້ອຍ ແມ່ນ້ຳໃຫຍ່ມາຈາກແມ່ນ້ຳນ້ອຍ. ເຮົາເຮັດເລື້ອຍໆ ມັນກໍຊິຫຼາຍເອງ. ຄືຝົນຕົກເນາະ ຝົນຕົກມັນບໍ່ໄດ້ຕົກເມັດໃຫຍ່ໃສ່ກຳປັ້ນເດ້ ເມັດນ້ອຍ ແຕ່ມັນຕົກເລື້ອຍ ນ້ຳຈັກມັນມາແຕ່ທາງໃດ. ບຸນກໍເຊັ່ນກັນ ມັນກໍສະສົມ ສັ່ງສົມ ເຂົ້າໃຈບໍ່? ເພິ່ນຈະໃຫ້ເລື້ອຍໆ ມີໂອກາດໄດ້ທຳ ທຳເລື້ອຍໆ ທຳບຸນຫັ້ນນະ. ໃນຊີວິດປະຈຳວັນຂອງເຮົາ ມັນຊິມີບັນຍາກາດບຸນຕະຫຼອດການ ຖ້າເຮົາເຂົ້າໃຈ. ຢ່າງທີ່ເຫັນຄົນອື່ນເຮັດອີ່ຫຍັງຕ່າງໆ ມາໜັກໜາສາຫັດ ເຮົາກໍໄປຊ່ອຍ ມັນກໍເປັນບຸນແລ້ວເດ້ ເຂົ້າໃຈບໍ່? ນ້ຳໃຈຫັ້ນນະ ເຫັນເຂົາລຳບາກກໍຊ່ອຍໜ້ອຍໜຶ່ງກໍເປັນບຸນແລ້ວເດ້ ເຂົ້າໃຈບໍ່? ມັນບຸນ ມັນທຳໄດ້ຕະຫຼອດການ. ເຮົາລະມາເຂົ້າໃຈແຕ່ວ່າບຸນນະ ຄືໃຫ້ທານ ສ່ວນໜຶ່ງໃນການໃຫ້ທານ. ທານນີ້ເປັນໂພຄະຊັບສົມບັດ. ຖ້າຜູ້ໃດມັກໃຫ້ກໍຊິມີໂພຄະຊັບ, ຖ້າຜູ້ໃດບໍ່ມັກໃຫ້ ຂີ້ຖີ່ ຂີ້ກໍບໍ່ໃຫ້ໝາກິນ ກໍຢ່າອຶດຢາກ. ມັນມີພະອົງໜຶ່ງຕະກີ້ ຊື່ລາວວ່າໂລສະກະ ໂລສະກະຕິດສະ ເປັນລູກສິດຂອງຍາທ່ານສາລີບຸດນີ້ແຫຼະ. ໂລສະກະຕິດສະນີ້ ລາວເປັນລູກຄົນຂໍທານ. ປະເທດອິນເດຍ ໂອ້ຍ ຂໍທານນະ ຄືຊິນັບລວມກັນທັງປະເທດ ຄືຊິປະມານ 100 ລ້ານ ແຕ່ຂໍທານເດ້. ຄົນໃນເມືອງລາວເຮົາມີແຕ່ 7-8 ລ້ານເນາະ. ປະເທດອິນເດຍນະ ຂໍທານນີ້ຄືຊິປະມານ 100 ລ້ານ. ອອກຈາກສະໜາມບິນກໍມືສ່ອງຂະຫຍາ ຂະຫຍາໃສ່ເຈົ້າໂລດແຫຼະ. ມະຫາເສດຖີ ມັນເຫັນເຮົາ ມັນວ່າມະຫາເສດຖີ ມະຫາເສດຖີ ມະຫາລາຊາ ມະຫາເສດຖີ ມະຫາລານີ ປະປາຮູປີ ປະປາຮູປີ ປະປາຮູປີ. ມັນຂໍເງິນແດ່ພໍ່ ຂໍ ຂໍເງິນແດ່ແມ່. ຄັນຜູ້ຊາຍນັ້ນ ມະຫາລາຊາ ມະຫາລາຊາ, ຄັນຜູ້ຍິງ ມະຫາລານີ ມະຫາລານີ, ມະຫາເສດຖີ ມະຫາລາຊາ ມະຫາລານີ ປະປານຸປີ ຂໍທານ. ຂໍແລ້ວ ເຮົາພຽງແຕ່ເຮົາຊິຈົກກະເປົາຊື່ໆເດ້ ມັນຫຸ້ມອ້ອມເບິດເລີຍໂລດໃດ໋ ສ່ຳກັນກັບຍາດເອົາຜູ້ໃດເດີ. ແຕ່ວ່າຜູ້ໃດໄປອິນເດຍລະວັງ ໄປປະກະເປົາໄວ້ຫາຍໂລດໃດ໋ ປັບມັນຈັບໄປ. ແຂກຫັ້ນ ສົກກະປົກສຸດມັນເລີຍບາດນີ້. ແຕ່ຂໍທານຊື່ໆນີ້ ໂອ້ ຄືຊິລາວໆ 100 ລ້ານຄົນ ຫຼາຍແທ້ໆ. ຄືບ້ານເຂົາຂໍທານ ຕ້ອງຂໍທານຕະຫຼອດຊາດ. ບ້ານເຮົານີ້ມັນໄປເຮັດວຽກອື່ນໄດ້ເດ້ ຢູ່ຫັ້ນສັງຄົມຜູກຂາດເລີຍ ບໍ່ໄດ້. ຄົນຂໍທານນີ້ມາຢຽບບ້ານເຂົາບໍ່ໄດ້ເດ້ ໝາເຂົ້າໄດ້ ແຕ່ຂໍທານຕ່ຳກວ່າໝາເລີຍ ເຂົ້າບ້ານເຂົາບໍ່ໄດ້ ຕ້ອງເສຍຄອກ ຕ້ອງລ້າງບ້ານ ສະເໜຍຈັ່ງໃຫ້ ມັນເປັນຕະກຸນ ອັນ ວັນນະຕ່ຳ. ມັນມີສີ່ວັນນະເນາະ ຢູ່ບ້ານເຂົາ ນັບແຕ່ຜູ້ໃດ ໄອ້ກະສັດພາມແພດສູດ ຈັນທານພວກມັນ ມັນເຂົ້າກັນບໍ່ໄດ້ເດ້ບາດນີ້. ມັນຊິເອົາແຕ່ພວກຕະກຸນ ພວກກະສັດ ພວກພາມ ພວກໄອ້ເວດ ພວກສຶກສາ ພວກແພດ ພວກກຳມະກອນ ພວກຫຍັງຕ່າງໆຈັ່ງຊີ້. ແຕ່ຂໍທານເບິດສິດເລີຍ ເຂົ້າຮ່ວມສັງຄົມບໍ່ໄດ້. ເກີດມາກໍເປັນລູກຂໍທານຢູ່ຫັ້ນແຫຼະ ໄປຮັບຈ້າງໃຜເຂົາກໍບໍ່ເອົາ ເຂົາຈະຕ້ອງເປັນຈັ່ງຊັ້ນ. ໄມ້ຄ້ອນເຂົາຕີຫົວ ບໍ່ມີສິດຊິມາສູ້ ມີແຕ່ກົ້ມຫົວໄຫ້ໄປເທົ່ານັ້ນແຫຼະ ບໍ່ມີສິດຊິມາຕໍ່ລອງຕໍ່ວ່າເຂົາໄດ້ຫັ້ນແຫຼະ. ໃຫ້ເຂົາ ຄົນມັນຫຼາຍເສຍເຫຼືອເກີນ ຂໍທານ. ທີນີ້ມັນເປັນໝູ່ບ້ານເລີຍ ເພາະພະອາຈານເຄີຍໄປເດີນທຸດົງ ຈາກແຕ່ລະສັງເວໄປຫາສັງເວ ຍ່າງ ໂອ້ຍ ຈະແມ່ນມັນທຸກເວີຍ ຍ່າງ 100 ຫຼັກຂອງອິນເດຍ ສ່ຳ 500 ຫຼັກຢູ່ເມືອງລາວເຮົາ ມັນແຫ້ງ ມັນແລ້ງ ໂອ້ຍ ໂດຍສະເພາະແຖວລັດວິຫານ ຈາກໄອ້ລາຊະຄຶມາສູ່ພຸດທະຄະຍານີ້ ແຫ້ງແລ້ງທີ່ສຸດເລີຍ ໄຫ້ພະອົງ ມັນຮ້ອນ ມັນຕີນແຕກຕີນໂພງເນາະ. ໂອ້ໂຫ ຕາຍ ອາຈານຄິດວ່າຊິກັບມາແລ້ວ ກູຄືຊິຕາຍເປັນຜີແຂກຢູ່ໃນໂລກ ຂຽວໝົດເລີຍ ເຮົານະ ມານະ ຂຽວ ມັນບໍ່ແມ່ນດຳເດ້ ມັນຂຽວເລີຍ ມັນຮ້ອນ. ອັນຜ້ານີ້ບໍ່ຕ້ອງຖາມເລີຍ ເປັນແຜນທີ່ໂລກເລີຍ ມັນດ່າງກະດາວເລີຍ ມັນເຫື່ອອອກຫັ້ນນະ ແຜນທີ່ເຮີ້ຍ ມັນປຽກຕະຫຼອດເລີຍ ເຫື່ອອອກຫັ້ນນະ. ປາດໂທ້ວ່າ ທີນີ້ ໂລສະກະຕິສະຫັ້ນ ລາວເປັນລູກຄົນຂໍທານ ເປັນໝູ່ບ້ານເລີຍ ຂໍທານ ນອນຕາມຖະໜົນຫົນທາງຫັ້ນແຫຼະ. ລູກນ້ອຍໆ ຂໍແລ້ວເດ້ ກະແດວກະແດວຂໍແລ້ວ ແມ່ມັນສອນ ນ້ອຍໆນະ ຂໍທານເປັນແລ້ວ ປະປາຮູປີ ປະປາຮູປີ ຕົບປາກແລ້ວຕົບທ້ອງ ປະປາຮູປີ ຂໍເງິນ. ແຕ່ວ່າໄປເຫັນແບບ ໄປເຫັນແລ້ວສະຫຼົດເລີຍ. ທີນີ້ ໂລສະກະຕິສະຫັ້ນ ເປັນລູກຂອງຄົນຂໍທານ. ພໍລາວມາຢູ່ໃນທ້ອງແຄ່ນັ້ນແຫຼະ ຂໍທານຊຸມນັ້ນຊວຍເບິດໝູ່ເລີຍ. ເບິ່ງດູ ຄົນບໍ່ເຄີຍໃຫ້ ມັນປານນັ້ນພຸ້ນໃດ ໄປຂໍທານກໍບໍ່ໄດ້ ຄົນບໍ່ໃຫ້ ເອົາໂລດ ອຶດຢາກເລີຍບາດນີ້ ເດືອດຮ້ອນໃນກຸ່ມຂໍທານເປັນ 500. ໃນທີ່ສຸດເຂົາເຈົ້າກໍເລີຍມາຫາຄັດສັນຫາໂຕກະລະກິນີ ແລ້ວຈົກສະຫຼາກເລີຍ ແບ່ງກຸ່ມກັນ. ເອົາ ສົມມຸດແບ່ງເປັນສອງກຸ່ມ ກຸ່ມນີ້ 250 ກຸ່ມນັ້ນ 250 ປາກົດວ່າໄປຕິດກຸ່ມນະ ໂຕຊວຍ ເອົາກຸ່ມນີ້ອອກ ມາແຍກ ແຍກລົງໄປ ແຍກລົງໄປ ຈົນມັນຍັງເຫຼືອໜ້ອຍເຂົ້າ ໜ້ອຍເຂົ້າບາດ ມາຈັບ ກໍໄປຖືກແມ່ລາວຫັ້ນແຫຼະ ເຂົາກໍເລີຍໄລ່ໜີຈາກກຸ່ມຂໍທານ ມັນຊວຍ. ຄັນລາວໜີພັດໄດ້ ລາວກໍໜີຈາກໝູ່ໄປຂໍທານ ຂໍທານກໍບໍ່ໄດ້ ແມ່ມ່ານຫິວໆ ຕາເຫຼືອກໆ ເຫຼືອງໆ ດຳໆ ໂອ້ຍ ທໍລະມານ. ຫຼັງຈາກຫັ້ນເກີດລູກ ເກີດລູກຂຶ້ນມາເປັນຜູ້ຊາຍ ມີຊື່ວ່າໂລສະກະ. ໄອ້ອຸ້ມລູກໄປຂໍກໍບໍ່ໄດ້ອີກ ຄັນຖິ້ມລູກໄວ້ໄປຂໍພັດໄດ້ຫັ້ນນະ ມັນຊວຍນຳລູກຫັ້ນເດ້. ຕໍ່ມາມັນກໍໃຫຍ່ຂຶ້ນເນາະ ໃຫຍ່ສ່ຳມັນໄປເປັນຫັ້ນເດ້ ເດັກນ້ອຍ 4-5 ປີນະ ມັນໄປເປັນ ແມ່ໄລ່ໜີເລີຍ ເອົາຈານຂາດຫ້າງຫັ້ນ ເອົາ ສົມບັດກູມີເທົ່ານີ້ ເອົາໄປ ໄປຫາຂໍກິນເອງ ມຶງ ກູເບື່ອແລ້ວ ກູຢູ່ກັບມຶງບັດນີ້ຊວຍຈິບຫາຍເລີຍ ໄປຕາຍໃສກໍໄປ. ຄັນແມ່ນເວົ້າບ້ານເຮົາຫັ້ນນະ ເປັນລູກບໍ່ມີພໍ່ບໍ່ມີແມ່ໄດ໋ບາດນີ້ ໝໍໂລສະກະນ້ອຍ ວັນດີຄືນດີ ໄປນັ່ງເກັບກິນເຂົ້າ ເຂົ້າ ເຂົາເຈົ້າເຮັດບຸນຈັ່ງຊີ້ແຫຼະ ເຂົາເຈົ້າໄປລ້າງຈານ ເຂົາເຈົ້າສາດລົງໄປໃນໃບຫຍ້າຫັ້ນນະ ມັນແລ້ວມັນຄ້າງຢູ່ໃນໃບຫຍ້າຫັ້ນນະ ລາວເລີຍໄປເກັບກິນ ໂດຍສະການ ຍາທ່ານສາລີບຸດໄປບິນທະບາດ ໄປເຫັນເດັກນ້ອຍມັນນັ່ງເຮັດຫຍັງອັນນີ້ນະ ເພິ່ນເລີຍຖາມ ເອົ້າ ເຮັດຫຍັງ? ກິນເຂົ້າ ມັນວ່າ. ເອົ້າ ຄືມາກິນຈັ່ງຊີ້ຫຳ? ອັນພໍ່ແມ່ເດ້? ພໍ່ແມ່ບໍ່ມີ ມັນວ່າ. ແມ່ກໍໄລ່ໜີ ພໍ່ກໍບໍ່ມີ ຈັກໃຜເປັນພໍ່. ເອ ມັນສະແດງວ່າມັນບໍ່ມີທີ່ເພິ່ງແລ້ວເດ້. ໄປບໍ່ ໄປຢູ່ນຳຍາທ່ານ ແລ່ນລິບໆນຳຍາທ່ານສາລີບຸດເລີຍ ໝໍນີ້ນ້ອຍຫັ້ນ ມາເປັນສັງກະລີນ້ອຍ. ຮູ້ຈັກສັງກະລີບໍ່? ສັງກາລີ ມາຈາກຄຳວ່າສັງຄະກາລີ ແປວ່າຄົນຮັບໃຊ້ພະສົງ ເຂົ້າໃຈບໍ່? ສັງກະລີຊື່ເດີ ຜູ້ຮັບໃຊ້ຍາຄູຫັ້ນນະ ຢູ່ໃນວັດຫັ້ນເດ້. ເອ ມັນເປັນສັງກະລີດີໆ ໃຊ້ຫຍັງກໍໄດ້ ເບາະຫຍັງກໍໄດ້. ຕໍ່ມາລະຍາທ່ານລຸຕົນ ບວດເປັນຈົວນ້ອຍໃຫ້ບາດນີ້ ເປັນພໍ່ຂາວນ້ອຍ ແລ້ວກໍມາບວດເປັນຈົວນ້ອຍ ເກີດເລື່ອງເລີຍ. ບວດເປັນຈົວນ້ອຍ ມື້ນັ້ນເກີດເລື່ອງເລີຍ. ເກີດເລື່ອງຈັ່ງໃດ? ໄປບິນທະບາດຊ່ວຍເບິດໝູ່ ເບິດ ເຂົາບໍ່ໃສ່ບາດມື້ນັ້ນ ຈັກເປັນຫຍັງ ເຂົາກໍນອນບໍ່ຕື່ນ ອີ່ຫຍັງກໍໄປຊ່ວຍເບິດໝູ່ເລີຍ. ເອົາແລ້ວ ໃຜກໍເວົ້າກັນແຫຼະ ບໍ່ວ່າ ແຕ່ມື້ເປັນເຈົ້ານີ້ບໍ່ຈັກ ເຂົາກໍວ່າໄປບວດມາແລ້ວຊ່ວຍ. ໄປອີກມື້ໃໝ່ ໄປມື້ໃໝ່ກະ ເຂົາກະໃສ່ບາດ ໃສ່ບາດ ພັດວ່າມາຮອດລາວຫັ້ນ ລາວກະເອົາບາດໃຫ້ ເຂົາບໍ່ເຫັນລາວເລີຍ ກຳນະບັງໄວ້ເລີຍ ເຂົາກະຂ້າມໄປໃສ່ອົງອື່ນ ບາດເປົ່າຕະຫຼອດສາຍຂອງລາວ. ບັດມາແລ້ວກະ ເຂົາກະແບ່ງໃຫ້ ແບ່ງອາຫານ ເພາະເພິ່ນສັນໃນບາດເດ້ແຕ່ກ່ອນ ເພິ່ນກະແບ່ງໃຫ້ລາວ ໃຜກະແບ່ງໃຫ້ເນາະ ມີເມດຕາ ລາວກະສັນ ສັນສອງສາມຄຳ ລາວນັ່ງໂຈໂລຢູ່. ເອົ້າ ຄືເຊົາແລ້ວໂລດ ກະມັນເບິດແລ້ວ. ເອົ້າ ມັນຄືຊິເບິດໄວແທ້ ຈັກແລ້ວ ລາວຫຍິບສອງສາມບາດ ມັນຫາຍໄປ. ເອີ ອັນນີ້ບໍ ເພິ່ນວ່າມັນອຶດແລ້ວມັນຢາກ ແມ່ນ ມັນທຸກແລ້ວມັນຍາກ ຄັນອຶດແລ້ວຢາກ ຢາກກິນທຸກທີບທຸກແດນແຫຼະ ມັນອຶດຫັ້ນນະ. ຄັນທຸກແລ້ວກໍຍາກພ້ອມເນາະ ຄັນບໍ່ອຶດແລ້ວຊິບໍ່ຢາກຄົນເຮົາ ຄັນບໍ່ທຸກແລ້ວຊິບໍ່ຍາກ. ແມ່ນ ຜູ້ເຖົ້າໂບລານເວົ້າຖືກເດ້ ມັນອຶດມັນຢາກ ເພິ່ນວ່າ ແມ່ນແທ້ ມັນອຶດແລ້ວມັນຢາກ ແຕ່ຢາກໄປຈອກຫຼອກຈອກແຫຼກເບິດ ເປັນຕາແຊບ. ບາດມັນບໍ່ອຶດແລ້ວນັ່ງເອີດເຕີດຢູ່ ມັນບໍ່ຢາກ ມັນບໍ່ທຸກແລ້ວມັນກໍບໍ່ຍາກ ຄັນທຸກແລ້ວຍາກ ມີແຕ່ແນວຍາກ ມັນທຸກຫັ້ນນະ ຊິໄປໃສກໍຍາກ ແມ່ນບໍ່? ຫັ້ນແຫຼະ ທີນີ້ ດ້ວຍວິບາກກຳຂອງລາວ ເຮັດຈັ່ງໃດບາດນີ້ ໄປບິນທະບາດມາແຕ່ລະມື້ ໝູ່ແບ່ງໃຫ້ ຕະຫຼອດຊີວິດຂອງລາວນະ ບໍ່ຮູ້ຄຳວ່າອີ່ມ. ເຮົານີ້ຮູ້ໄດ້ອີ່ມເປັນຈັ່ງໃດ ມັນບໍ່ຢາກ ຄັນອີ່ມແລ້ວເນາະ. ລາວຫັ້ນຢາກຕະຫຼອດ ບໍ່ເຄີຍບໍ່ຢາກຈັກເທື່ອ ເພາະລາວບໍ່ເຄີຍຮູ້ຄຳວ່າອີ່ມ ມັນເບິດກ່ອນ ກິນຫຍັງກໍໄດ້ ຫຍິບສອງສາມບາດນະ ມັນເຫີຍໄປນຳອາກາດເລີຍ. ສັງເກດບໍ່ ຄົນຈົນ ປະຢັດເທົ່າໃດກໍບໍ່ຍັງ ເງິນເພິ່ນນະຫຍິບໄປກໍເຫ່ຍໄປເບິດ ວືກໄປເບິດເລີຍ. ບັດເງິນຄົນລວຍແມ່ງເອີຍ ສາໄປຈັ່ງໃດກໍບໍ່ເບິດ ແມ່ນແຕ່ວ່າມັນບໍ່ອຶດ ເຂົ້າໃຈບໍ່? ນັ້ນເປັນຈັ່ງຊີ້ ວິບາກຂອງກຳ ບໍ່ຮູ້ຈັກອີ່ມ. ຕໍ່ມາລະໃຫຍ່ຂຶ້ນມາ ເພິ່ນບວດເປັນຍາຄູໃຫ້ ເປັນພະ ບວດເປັນພະກໍອຶດຄືເກົ່າ ຫິວຄືເກົ່າ ຊ່ວຍຄືເກົ່າ ໃຜກໍບໍ່ຄິດຢາກໃຫ້ອີ່ຫຍັງລາວຫັ້ນນະ ເພາະລາວບໍ່ເຄີຍໃຫ້ແຕ່ກີ້ເດ້. ເຮັດຈັ່ງໃດບາດນີ້ ຕໍ່ມາປະຕິບັດທຳ ບັນລຸເປັນພະອໍລະຫັນ ມາບັນລຸເປັນພະອໍລະຫັນກໍຊ່ວຍຄືເກົ່າ. ບໍ່ແມ່ນອໍລະຫັນຊິມີລາບມີຍົດ ບໍ່ມີໃດ ຄົນບໍ່ເຄີຍໃຫ້ ຊ່ວຍຄືເກົ່າ. ອໍລະຫັນກໍຂີ້ຊ່ວຍຄືກັນບາດນີ້. ພໍດີຮອດມື້ສຸດທ້າຍ ຍາທ່ານສາລີບຸດກໍມາພິຈາລະນາເຫັນ ເອີ ລາວຊິນິບພານແລ້ວນີ້ ມື້ສຸດທ້າຍແລ້ວ ບໍ່ໄດ້ ຍາທ່ານສາລີບຸດວ່າຊິໃຫ້ລາວອີ່ມຈັກບາດກ່ອນ ຕອນລາວຊິຕາຍ ໃຫ້ລາວຮູ້ຄຳວ່າອີ່ມກ່ອນຫັ້ນນະ. ໄປບິນທະບາດມາ ມາເຂົາກໍແບ່ງໃຫ້ລາວສັນ ສັນໄປສັກພັກໜຶ່ງ ລາວກໍນັ່ງເສີຍ. ເອົ້າ ອີ່ມແລ້ວບໍ່ ອັນໂລຕະກະຕິດສະ? ບໍ່. ເອົ້າ ເຈົ້າຄືເຊົາ? ມັນເບິດແລ້ວ. ເອົ້າ ເບິດແລ້ວ ຈັ່ງໃຜກໍງຶດໂລດ ເຕັມບາດກໍເບິດເວີຍ. ຍາທ່ານສາລີບຸດວ່າ ມາ ຂ້ອຍຊິໄປບິນທະບາດອີກລອບສອງ ເຈົ້າຢ່າໄປນຳເດ້ ມັນຊິຊ່ວຍ ນັ່ງຖ້າຢູ່ນີ້ວ່າຊັ້ນ. ລາວກໍໄປ ໄປປາກົດວ່າພວກໃນວັງເຫັນບາດນີ້ ເອົ້າ ຍາທ່ານສາລີບຸດຄືມາບິນທະບາດອີກ? ເພິ່ນກໍເລີຍບອກວ່າ ຊິອັນຂອບລູກສິດ ລູກສິດລາວຊິດັບຂັນມື້ນີ້ແລ້ວ ເປັນພະອໍລະຫັນ ແຕ່ລາວບໍ່ເຄີຍຮູ້ຄຳວ່າອີ່ມ ຊິໃຫ້ລາວໄດ້ອີ່ມຈັກບາດ. ເຂົາເລີຍໄປເອົາອາຫານໃນວັງມາໃຫ້ເລີຍ ປານີດເລີຍ. ມາຮອດລາວກໍຍັງນັ່ງຖ້າຢູ່ ມາຮອດແລ້ວ ພະສາລີບຸດກໍຍື່ນບາດໃຫ້ ລາວກໍຊິເອົາມືຈັບ ຢ່າຈັບ ຍາທ່ານສາລີບຸດ ມັນຊິເບິດອີກ ຄັນເຈົ້າຈັບ ເຈົ້າສັນໂລດ ຂ້ອຍຊິອຸ້ມໄວ້. ແລ້ວກໍສັນພັດຕາຫານ ແລ້ວກໍຄິດເຫັນຄວາມດີຂອງອາຈານນັ້ນທີ່ເມດຕານະ. ໂອ້ຍ ລາວຊາບຊຶ້ງໃນຈິດເທົ່ານັ້ນ. ເພິ່ນລ້ຽງເຮົາມາ ເກັບມາຕັ້ງແຕ່ນ້ອຍໆ ຕີນທໍ່ຝາຫອຍ ມາລ້ຽງຕັ້ງແຕ່ນ້ອຍຈົນໃຫຍ່ ລ້ຽງທັງເຂົ້ານ້ຳໂພຊະນາຫານ ລ້ຽງທັງໃຈຫັ້ນນະ ລ້ຽງທັງກາຍ ລ້ຽງທັງໃຈຫັ້ນດ້ວຍ ຈົນໄດ້ອະມະຕະທຳເປັນພະອະລະຫັນ. ຈັ່ງແມ່ນເພິ່ນມີຄຸນເນາະ ອັນນີ້ເນາະ ອາຈານຜູ້ເກື້ອໜູນ ເພິ່ນຄິດຫັ້ນນະ. ໃນທີ່ສຸດສັນໄປສັນມາ ຢຸດເລີຍ. ອ້າວ ຄືຢຸດລະ? ອີ່ມ. ໂອ້ຍ ລາວວ່າ ອີ່ມພັດບໍ່ຢາກເນາະ ລາວວ່າ ອັດສະຈັນ ລາວວ່າ ບໍ່ເຄີຍເປັນ ລາວວ່າ ເກີດມານະມີແຕ່ຢາກ ມີເທື່ອດຽວນີ້ລະຂ້ອຍອີ່ມ ລາວວ່າ ອີ່ມພັດບໍ່ຢາກເນາະ ລາວວ່າ ຕາຍຊ້ຳ. ອີ່ມແລ້ວກໍນິບພານແລ້ວ ຕາຍເລີຍ. ໃນທີ່ສຸດພະສົງທັງຫຼາຍກໍເວົ້າກັນແຫຼະເນາະ ຄັນແມ່ນວ່າບ້ານເຮົາສະພາກາແຟກັນລັ່ນແຫຼະເນາະ. ພະພຸດທະເຈົ້າໄດ້ຍິນເພິ່ນເລີຍມາ ມາເພິ່ນເລີຍຖາມ ແມ່ນພວກເຈົ້າເວົ້າຫຍັງກັນ? ຄັນແມ່ນເວົ້າພາສາບ້ານເຮົານະ ພະພິກສຸທັງຫຼາຍກໍ ໂອ້ຍ ຂ້າແຕ່ພະຜູ້ມີພະພາກເຈົ້າຜູ້ຈະເລີນຂ້າ ອັດສະຈັນ ເພິ່ນວ່າ ອັບພຸຕັງພັນເຕ ອັດສະລິຍັງພັນເຕ. ພວກຂ້ານ້ອຍນີ້ງຶດ ອັດສະຈັນແປວ່າງຶດເດີ ພາສາບ້ານເຮົາແປວ່າງຶດ ພາສາບາລີ ອັດສະຈັນ ອັດສະຈັນ ພາສາບາລີສັນສະກິດ. ຂ້ານ້ອຍລະງຶດ ລາວວ່າ ງຶດ ພະອັນໂລສະກະຕິດສະ ບໍ່ຮູ້ຄຳວ່າອີ່ມ ກິນອີ່ມເທື່ອດຽວກໍຕາຍຊ້ຳ ວ່າຊັ້ນ. ພະພຸດທະເຈົ້າວ່າ ອັນນີ້ແຫຼະ ອັດຖະກຳມະວິວັດເຕນະ ເພາະເຫດການໝູນວຽນຂອງກຳ. ແຕ່ກ່ອນເຂົາທຳບຸນຫຍັງ ທຳບາບຫຍັງ ພວກເຈົ້າຢາກຮູ້ບໍ່? ຢາກຮູ້ຂ້ານ້ອຍ ດຽວຂ້ອຍຊິເລົ່າໃຫ້ຟັງ ເພິ່ນວ່າ. ພະເຈົ້າເພິ່ນກໍເລົ່າໃຫ້ຟັງ ຍ້ອນຄືນຫຼັງໄປ ແຕ່ຄາວສາສະໜາຂອງພະພຸດທະເຈົ້າອົງກ່ອນໆ ພະພຸດທະເຈົ້າກັດສະປະ ໂລສະກະຕິດສະນີ້ ລາວເກີດທັນພະພຸດທະເຈົ້າອົງກ່ອນໆ ລາວບວດໃນສາສະໜາພະພຸດທະເຈົ້າກັດສະປະ 10,000 ປີພຸ້ນ ອາຍຸໃນຍຸກນັ້ນມັນ 20,000 ປີເດ້ ລາວບວດນະ 10,000 ພັນສາພຸ້ນແຫຼະ. ລາວເປັນພະຫວງແກ້ວ ຮູ້ຈັກບໍ່ຫວງແກ້ວ? ລາວລະມີຢູ່ວັດແຫ່ງໜຶ່ງ ວັດມັນເປັນຂ້າງໆບ້ານ ມັນເປັນວັດປ່າ ລາວຫວງແກ້ວ ລາວຂີ້ຖີ່ວ່າຊັ້ນຊະໄປ. ວັນດີຄືນດີມັນມີພະຈອນມາ ພະອາຄັນຕຸກະຈອນມາ ແຕ່ປາກົດວ່າ ແຕ່ສະໄໝກ່ອນເພິ່ນມັກເດີນໄປຫັ້ນນະ ເດີນໄປປະພຶດທຳ ແລະເພິ່ນມາຂໍພັກວັດ ພະອົງນັ້ນ ປາກົດວ່າພະອົງນັ້ນເປັນພະອະລິຍະເຈົ້າດ້ວຍນະ ຜູ້ບໍ່ມີກິເລດແລ້ວນະ ມາພັກແລ້ວເພິ່ນກະພັກຊົ່ວຄາວດອກ ແລ້ວເພິ່ນກະຊິຈາກໄປນະ. ພໍດີມື້ເຊົ້າມາແລ້ວໄປບິນທະບາດ ໄປບິນທະບາດມື້ນັ້ນແມ່ອອກພັດຢາກທຳບຸນນະ ພັດເປັນບຸນ ຄັນແມ່ນບ້ານເຮົາກໍເປັນວັນເກີດວັນຫຍັງຂອງເຂົາເຈົ້ານີ້ແຫຼະ ມາເຫັນພະກໍເລີຍ ໂອ້ ພະອົງນີ້ມາແຕ່ໃສຄືອິນຊີຜຸດຜ່ອງແທ້ ໜ້າເຫຼື້ອມໃສຫັ້ນນະ ລາວເລີຍສະດຸ້ງເລີຍແຫຼະ. ກໍເລີຍນັ່ງລົງວ່າ ນິມົນຂ້ານ້ອຍ ບໍ່ບິນທະບາດກໍຢ່າ ຂ້ານ້ອຍ ພະອາຈານເອີຍ ນິມົນໄປສັນທີ່ບ້ານຂ້ານ້ອຍ ຂ້ານ້ອຍຢາກທຳບຸນ ຍາຄູເຮົາກໍນິມົນນຳກັນເດີ. ຈິບຫາຍ ບາດລາວຄຽດເລີຍ ບ້າ ກູຢູ່ນີ້ມາຕັ້ງນານ ມັນມາມົນນຳຫຼັງຫັ້ນນາ ເພິ່ນຫວງແກ້ວເດ້ ບ້າ ເພິ່ນຄຽດໃນໃຈຫັ້ນແຫຼະ. ເພິ່ນກໍຂຶ້ນໄປສັນ ສັນອາຫານຮຽບຮ້ອຍແລ້ວ ແມ່ອອກລາວກໍວ່າ ພະອາຈານ ມື້ອື່ນຂ້ານ້ອຍກໍນິມົນມາອີກເດີ ມາສັນໃນບ້ານຂ້ານ້ອຍ ບໍ່ຕ້ອງໄປບິນບາດ ຂ້ານ້ອຍຢາກທຳບຸນ ລາວວ່າ ຍາຄູເຮົາກໍນິມົນຄືກັນເດີ. ເອົ້າ ຈິບຫາຍ ແຮ່ງຄຽດຕື່ມບາດນີ້ ມັນມາມົນກູນຳຫຼັງນີ້ຫວ່າ ວ່າຊັ້ນ ມັນຄຽດເດ້ ບາດມັນຫວງແກ້ວຢູ່ແລ້ວເນາະ. ລາວກໍເລີຍບໍ່ສະບາຍໃຈ ກັບເມືອ ກັບເມືອນອນບໍ່ຫຼັບ. ຄົນເຮົານີ້ມັນບໍ່ສະບາຍໃຈນອນບໍ່ຫຼັບເດີ. ຈຳໄວ້ໂລດເດີ ຄົນນອນບໍ່ຫຼັບນະ ມັນມີແນວອຸກອັງສັງຂະຍາເດ້ຫັ້ນນະ. ຄັນຄົນບໍ່ໄດ້ອຸກນະ ໂອ້ຍ ຕິດແຕ່ບໍ່ນອນລົງ ມື້ຄືນນີ້ເຫັນຢູ່ເພິ່ນນອນ ອັນນີ້ກົນແຂ່ງກັນແກກໆ ຫືວ່າຫຼັບແລ້ວບາດ ຄືຊິບໍ່ມີແນວອຸກເວີຍ. ເພິ່ນນອນແຜ່ເມດຕາ ສຽງຜູ້ໜຶ່ງກອກ ທາງນີ້ຜູ້ໜຶ່ງກອກ ທາງນີ້ ຫືວ່າສຽງຄ້າງໃສ່ກັນເລີຍເດີບາດນີ້. ເພິ່ນບໍ່ມີແນວທຸກ ລົ້ມລົງກໍຫຼັບໂລດໄດ໋ພວກນີ້ ສະບາຍເລີຍ. ກໍເລີຍວ່າ ລາວກໍບໍ່ພໍໃຈ ຫົມໆຢູ່ ເຮັດຈັ່ງໃດ ຄັນພະອົງນີ້ຢູ່ດົນນີ້ເບິດກູ ເພິ່ນວ່າ ມັນມາຫງຳກູເວີຍ ເບິດຄັກໆ ລາວວ່າ ຄິດໃນໃຈ ນອນພິກໄປພິກມາຢູ່ ໃດໆກໍບໍ່ຫຼັບ ມືກາຍໜ້າຜາກ ຕີນກາຍໃສ່ພ້ອມກໍຍັງບໍ່ຫຼັບເລີຍ ດຽວນີ້ມັນບໍ່ຫຼັບເວີຍ. ພະອົງນະພັດຮູ້ບາດນີ້ ເພາະວ່າເພິ່ນສາມາດ ເພິ່ນເປັນພະອະລິຍະບຸກຄົນ ເພິ່ນພັດມີເຈໂຕປະລິຍານ ສາມາດຢ່າງຮູ້ ເພິ່ນຮູ້ແນວຄິດ ເພິ່ນໄດ້ຍິນສຽງພະອົງນະຄິດ ແນວຄິດຂອງຄົນເຮົາມັນເປັນສຽງເດ້ພໍ່. ເປັນສຽງເຂົາເວົ້າອອກມາເລີຍ. ແລ້ວບາດນີ້ ໂອ້ ເພິ່ນວ່າ ຄັນເຮົາຢູ່ດົນ ລາວຊິບາບຫຼາຍເດ້ນີ້ຫັ້ນນະ ເພາະລາວບໍ່ໄດ້ຮູ້ ບໍ່ໄດ້ໜີ ລາວຊິບາບ ຢ້ານລາວບາບ ອີ່ຕົນລາວ. ພະອົງນັ້ນລັກໜີກາງຄືນເລີຍ. ເພິ່ນຜູ້ນີ້ຍັງຄິດກຸບຢູ່ວ່າໝູ່ຍັງນອນຢູ່ນະ. ບາດນີ້ນອນບໍ່ຫຼັບ ບໍ່ໄດ້ແຈ້ງ ແຈ້ງມາບາດນີ້ເພິ່ນຊິຂຶ້ນເຮືອນໄປອອກລະມົນຫັ້ນເດ້. ເອີ ຈັບໄມ້ຊິຕີລະຄັງ ຄັນຕີເພິ່ນຢ້ານລາວຕື່ນແທ້ ລາວໜີແລ້ວ ເພິ່ນຍັງບໍ່ຮູ້ ເພິ່ນຍັງວ່າລາວນອນຢູ່ຫັ້ນຢູ່. ເພິ່ນກໍເລີຍເອົານິ້ວມືຫັ້ນນະ ເອົາເລັບມັນຂີດລະຄັງຫັ້ນ ມັນຊິດັງເນາະ ຂີດເຮັດເພາະມັນຄືດີດ ແລ້ວກໍໄປ ໄປຮອດ ມັນກໍສະຫວ່າງເຂົ້າຮອດບ້ານ. ແມ່ອອກລະຖາມແດ່ ພະອາຈານອົງນັ້ນເດ້ ອົງເພິ່ນມາວານເດ້. ໂອ້ຍ ເລີ່ມໃສ່ຮ້າຍແລ້ວເດ້ບາດ ສັນອາຫານແມ່ອອກໃຫ້ຢ່າງດີເລີຍ ເມົາອາຫານດີບໍ່ ນອນກິ້ງໄປກິ້ງມາຄືໝູນີ້ ເພິ່ນວ່າຊັ້ນເດ້. ຕີລະຄັງຂັບເບິດດົງກໍບໍ່ຕື່ນ ເພິ່ນວ່າ ແທ້ຊິໄດ້ຕີຕາຍ ຍັງເອົາເລັບມາຂີດເອົາ. ເພິ່ນໃສ່ຮ້າຍລາວ ປະທຸສຮ້າຍລາວຫັ້ນນະ ດ້ວຍຄວາມຂີ້ສະໜີ. ບາດນີ້ແມ່ອອກລາວພັດຮູ້ ລາວເບິ່ງເພິ່ນ ໂອ້ ຍາຄູເຮົາສົງໄສນີ້ອິດສາຫວງແກ້ວແລ້ວ ລາວກໍບໍ່ປາກ ເພິ່ນກໍສັນ ສັນແລ້ວລາວວ່າສະຫຼາດໄດ໋ ບັດ ອັນຄູບາ ລາວວ່າ ຂ້ານ້ອຍຂໍບາດແດ່ ຂ້ານ້ອຍຢາກຝາກອາຫານໄປໃຫ້ພະອາຈານເພິ່ນ ຫາລາງເທື່ອເພິ່ນບໍ່ສະບາຍບໍ່ຈັກ ລາວວ່າ ລາວພັດເວົ້າເປັນເດ້ບາດນີ້. ຈັກວ່າເພິ່ນບໍ່ສະບາຍບໍ່ຈັກ ວ່າຊັ້ນ ອາກາດໜາວໆ ຂ້ານ້ອຍກໍຊິທຳບຸນນີ້ແດ່ ທຳນຳອັນຍາແດ່ ຄືເຮັດນານີ້ແຫຼະ ລາວວ່າ ຄັນມັນແລ້ງກໍຊິໄດ້ທົ່ງນາຫຼົງ ຄັນມັນຖ້ວມກໍຊິໄດ້ທົ່ງນາໂນນ ລາວວ່າ. ລາວພັດເວົ້າສະຫຼາດ ເພິ່ນກໍບໍ່ປາກ ມີແຕ່ມ້ອຍສະແດງແງກຢູ່ ເພິ່ນຄຽດ. ລາວກໍເອົາອາຫານໃຫ້ຢ່າງດີ ເອົາ ຂ້ານ້ອຍຝາກເມືອຖວາຍເພິ່ນແດ່ເດີ ຢ້ານເພິ່ນບໍ່ສະບາຍ. ລາວກໍອຸ້ມບາດເມືອ ອຸ້ມບາດເມືອກໍຄິດບໍ່ດີບາດນີ້ ມາ ຄັນກູເມືອໃຫ້ສະແຕກນີ້ຄືຊິບໍ່ດີ ເພິ່ນບໍ່ໄດ້ວ່າດອກ ຂ້ອຍຕື່ມເອົາໂຕນີ້. ຄັນເອົາເມືອໃຫ້ສັນນີ້ບໍ່ໜີດອກຂະໜາດ ແມ່ງຖອກຖິ້ມລົງຄັນນາເລີຍບາດນີ້ ຫົກເບື້ອງໃສ່ໄຟຈູດເລີຍ ບໍ່ຕ້ອງກິນຫົວມັນແຫຼະ ມັນຊິບໍ່ໜີຫັ້ນນະ ຄວາມຄິດເພິ່ນ. ແລ້ວກໍເມືອ ເມືອຮອດແລ້ວໄປຫາໃສກໍບໍ່ເຫັນແລ້ວ ຈັກລາວໜີແຕ່ກາງຄືນພຸ້ນ. ຄິດໄດ້ບາດ ຂົນຫົວລຸກ ໂອ້ ຕາຍບາບເລີຍກູເນາະ ວ່າ ນຳຫາລາວ ຢາກໄປຂໍຂະມາລາວນະ ບໍ່ເຫັນ ລາວໄປແລ້ວ. ຕາຍຈາກຫັ້ນຕົກນະລົກເລີຍ ບາບໂຕນີ້ມັນດຶງໜາວລົງໄປເລີຍ. ພົ້ນຈາກນະລົກແລ້ວມາເກີດເປັນຄົນ ໂອ້ ມາເກີດເປັນໝາ ເກີດເປັນໝາ 500 ຊາດພຸ້ນນະ 500 ຊາດໄດ້ໝາຫັ້ນກໍໝາຫິວ ໝາຫຼົງ. ຮູ້ຈັກໝາຫຼົງບໍ່? ມັນຫຼົງເຈົ້າ. ໂອ້ ສະແດງວ່າມັນໂງ່ເຕີບເດ້ ມັນຫຼົງນີ້ໝາ. ໝານີ້ບໍ່ໄດ້ຫຼົງເຈົ້າງ່າຍໆເດີ ຊິບອກ ໄປໄກໆຍັງມາ. ໝາຂ້ອຍນີ້ເອົາໃສ່ລົດໄປ 50-60 ກິໂລພຸ້ນ ເອົາໃສ່ລົດ ແລ້ວບັດມັນມາໄດ້ຈັ່ງໃດ ມັນບໍ່ມີ GPS ນີ້ຫວາ ມັນມາຮອດເສີຍ. ຄັນມັນຍ່າງນີ້ບໍ່ແປກ ມັນຂີ່ລົດຢູ່ໃນພຸ້ນນະ ມັນຄືຮູ້ທາງມາ ເຂົາຈັ່ງວ່າ ຄົນນີ້ແລ້ວຊາດຄັນບໍ່ຖາມ. ມັນມາຮອດເສີຍ ມື້ໜຶ່ງກັບຄືນໜຶ່ງມັນມາຮອດ. ວ່າ ເກີດເປັນໝາ 500 ຊາດໄປ ຫິວ ບໍ່ຮູ້ຄຳວ່າອີ່ມຈັກເທື່ອ. ເກີດມາ ເກີດແລ້ວກໍຕາຍ ເກີດແລ້ວກໍຕາຍ ໝາບໍ່ຫຼົງເຈົ້າຂອງຫັ້ນນະ. ຊາດສຸດທ້າຍຂອງຄວາມເປັນໝາຫັ້ນນະ ໝາຫຼົງຄືເກົ່າອີກຫັ້ນນະ ໄດ້ຍ້ອນຄົນຂີ້ເມົາ. ເພິ່ນເມົານະ ເພິ່ນນະຍ່າງຂາຕົບຕັກກະແຕນມາລົ້ມໃນຫົນທາງ ແລ້ວຮາກແຕກອອກ ໝາເພິ່ນມາກິນຮາກຫັ້ນແຫຼະ ອີ່ມເມົາຮາກຕາຍໄປນຳກັນເລີຍບັດນີ້. ໂອ້ ສະເພາະເຮົາກິນເພື່ອໝາຫັ້ນແຫຼະ ອີ່ມເທື່ອດຽວຫັ້ນ ເກີດເປັນໝາ ແລ້ວກໍຕາຍ ຕາຍແລ້ວມາເກີດເປັນຍັກ ເປັນຍັກ ມັນມັກຢູ່ນຳພູເຂົານຳນັ້ນ 500 ຊາດເປັນຍັກ ຍັກຫິວ ບໍ່ອີ່ມຈັກເທື່ອ ກິນຫຍັງກໍໄດ້ ອັນຍັກຫັ້ນກໍໄດ້. ຊາດສຸດທ້າຍຂອງຍັກຫັ້ນ ມາກິນໄຊແຮ່ຂອງຄົນອອກລູກ ເຂົາເລີຍເອົາໄປຝັງໄວ້ຫັ້ນນະ. ຍັກນີ້ມາຈອບເບິ່ງແລ້ວກິນ ກິນອີ່ມແຮ່ແລ້ວກໍຕາຍ. ຊາດສຸດທ້າຍ ຕາຍຈາກຍັກຫັ້ນແລ້ວມາເກີດເປັນຄົນ ບັດເປັນລູກຄົນຂໍທານອີກ 500 ຊາດອີກ ບໍ່ອີ່ມຈັກເທື່ອ ຈົນຊາດສຸດທ້າຍນີ້ ມາບວດນຳຍາທ່ານສາລີບຸດ ເປັນພະອະລະຫັນ ຈັ່ງໄດ້ຮູ້ຄຳວ່າອີ່ມ ແລ້ວກໍຕາຍ. ນີ້ແຫຼະຄືຄວາມຂີ້ສະໜີ ມັນຊ່ວຍປານນັ້ນຜູ້ໃດ ມັນບັງ ປິດບັງ ປິດກັ້ນບຸນຂອງຄົນອື່ນຫັ້ນນະ. ເວົ້າງ່າຍວ່າເຮົາບໍ່ມີຈິດໃຈອະນຸໂມທະນາ ດີໃຈຊື່ນຊົມນຳຫັ້ນນະ. ເຮົາບໍ່ໄດ້ທຳ ແຕ່ເຮົາດີໃຈນຳໝູ່ ເປັນບຸນຄືກັນເດີ. ໂອ້ຍ ສາທຸ ຂ້ອຍອອນຊອນນຳເຈົ້າເດີ ສາທຸ ສາທຸ ອະນຸໂມທາມິ ສາທຸ ແປວ່າດີແລ້ວ ດີແລ້ວ ອະນຸໂມທາມິ ອອນຊອນເດ້ ອອນຊອນເຈົ້າເດ້ ນີ້ເປັນບຸນເດ້ ເຂົ້າໃຈບໍ່? ລາງຄົນຊຸຍ ເພິ່ນວ່າລະວັງ ເພິ່ນຊິບາບ ເ ກີດຊາດໜ້າຊິປາກເຕຍເຕະເຊະ ນ້ຳລາຍເຫີຍເຍີໆ ໂດຍແມ່ນທໍ່ນ້ຳປະປາແຕກພຸ້ນເດ້ຫັ້ນນະ ໄປເຮັດນັ້ນນະ ມັນກໍເປັນກຳຄືກັນເດ້. ບາງຄົນກໍເຮັດຕາເຊື່ອງ ຄົນຢາກຮ້າຍມັນຊິເປັນໄປຕົວະ ຕາເຊື່ອງຕາເລ່ໄປແລ້ວນະ ມັນຄົນໂກດນະ ມັນຊິເປັນຈັ່ງຊັ້ນ. ນີ້ແຫຼະບຸບພະກຳຂອງລາວ ຈາກການທີ່ລາວຂີ້ສະໜີ່ຫັ້ນ ລາວບໍ່ເຄີຍໃຫ້ ໂພຄະຊັບກໍບໍ່ມີ. ບໍ່ແມ່ນແຕ່ຄົນເດ້ ພະກໍຄືກັນ ອຶດຄືກັນເດ້ ຄັນບໍ່ໃຫ້ໄວ້ ຄັນໃຫ້ໄວ້ບໍ່ໄດ້ຕາຍອຶດ ບໍ່ອຶດ ທຸກສິ່ງທຸກຢ່າງມັນຈະມີພ້ອມມາເບິດເລີຍ ເຂົ້າໃຈບໍ່? ນັ້ນຄືດ້ວຍບຸນຫັ້ນນະ. ນີ້ເພິ່ນວ່າ ໃຫ້ຂອງຄົນສະຫຼາດແປດຢ່າງ, ໜຶ່ງ ໃຫ້ຂອງສະອາດ, ສອງ ໃຫ້ຂອງປານີດ, ສາມ ໃຫ້ຂອງສົມຄວນ, ສີ່ ໃຫ້ຖືກການ, ຫ້າ ເລືອກແລ້ວຈຶ່ງໃຫ້, ຫົກ ໃຫ້ເນືອງນິດ, ໃຫ້ບ່ອຍໆ ໃຫ້ເລື້ອຍໆ ມີໂອກາດໃຫ້ ໃຫ້ໄດ້ທຳຫັ້ນນະ ເຂົ້າໃຈບໍ່? ເຈັດ ຂະນະໃຫ້ ທຳຈິດໃຈໃຫ້ເຫຼື້ອມໃສ ໃນຂະນະທີ່ເຮົາໃຫ້ນັ້ນນະ ໃຫ້ເຫຼື້ອມໃສຈິດໃຈເຮົາ ຍິນດີຫັ້ນນະ ເຫຼື້ອມໃສ. ແປດ ໃຫ້ໄປແລ້ວເບີກບານໃຈ ຈົບຂະບວນການ. ບາງຄົນໃຫ້ນີ້ ຈິດໃຈເຮົາບໍ່ໄປອະນຸໂມທະນາ ບັດມີແລ້ວບໍ່ໄດ້ຢາກກິນເດ້. ແຕ່ກີ້ມັນມີເສດຖີ ມີຊັບມາກມາຍ ແຕ່ຫາກບໍ່ກິນ. ແນວລາວມັກນະ ຮູ້ບໍ່ແມ່ນຫຍັງ? ອັນນ້ຳສົ້ມຜັກສຽນ ກັບເຂົ້າປ່ຽນ ເຂົ້າອັນມຸນໆຫັ້ນນະ ເຂົ້າທີ່ເກືອໄກ່ຫັ້ນນະ ລາວມາຕົ້ມແຊບ ມັນແຊບສຳລັບລາວຫັ້ນນະ. ເປັນຫຍັງຈະເປັນຈັ່ງຊັ້ນ? ອັນນີ້ກໍລາວໃຫ້ແລ້ວລາວບໍ່ນ້ອມຈິດໄປອະນຸໂມທະນາ ເຂົ້າໃຈບໍ່? ເວລາໃຫ້ ແຕ່ກີ້ລາວເຄີຍໃຫ້ພະ ລາວເປັນເສດຖີດ້ວຍຊະນະ. ພະມາບິນທະບາດ ລາວກຳລັງຊິໄປທ່ຽວໄປຫຍັງນີ້ແຫຼະ ອາຫານເຕັມທີ່ ລາວກິນ ລາວບໍ່ທັນໄດ້ກິນ ມັນເຫຼືອແຫຼະຊຸມນັ້ນນະ. ລາວ ສູ ອາຫານທີ່ຢູ່ບໍ່ທັນໄດ້ກິນຫັ້ນ ມັນເຫຼືອ ເອົາມາ ມານີ້ ກູຊິໃຫ້ທານເລ່ນໆໄປ. ລາວວ່າໃຫ້ແກ່ສະມະນະຫົວໂລ້ນ ມັນໄດ້ບຸນ ມັນ ກູຊິໃຫ້ເລ່ນໆຫົວໆໄປລະ. ກໍເອົາໃຫ້ພະ ປາກົດວ່າພະຜູ້ນັ້ນມີຄຸນອະດິເລກສູງດ້ວຍນະ ເພິ່ນເປັນພະອະລິຍະບຸກຄົນ. ເພິ່ນເຂົ້າຊານສະມາບັດມາເປັນ 7 ວັນ ຜູ້ອອກມາ ມັນຜູ້ໃດໄດ້ທຳບຸນ ຊິປາດຖະໜາຫຍັງຊິສຳເລັດໃນວັນນັ້ນເລີຍ. ລາວກໍເອົາໄປໃຫ້ ໃຫ້ແລ້ວພະບັດຊິໃຫ້ພອນເດ້ບາດ ເພິ່ນຊິອະນຸໂມທະນາຫັ້ນນະ. ເພິ່ນເຂົ້າຊານສະມາບັດ 7 ວັນ ເພິ່ນບໍ່ໄດ້ຫາຍໃຈເດ້. ເອົາໄປຖິ້ມທີ່ໃສກໍແລ້ວ ໄຟໄໝ້ກໍບໍ່ຕາຍ ມັນເຢັນເບິດໃນກາຍຫັ້ນ. ເພິ່ນອອກມາບາດ ອອກມາແລ້ວເພິ່ນໄປໂຜດຜູ້ໃດ ຜູ້ໃດໄດ້ທຳບຸນ ຜູ້ນັ້ນຊິໄດ້ບຸນມາກ. ປາກົດວ່າເສດຖີຜູ້ນີ້ໂຊກດີ ແຕ່ວ່າກໍບໍ່ໄດ້ເຂົ້າໃຈ ຊິທຳບຸນເລ່ນໆ. ພໍໃສ່ບາດໃຫ້ເພິ່ນແລ້ວ ເພິ່ນກໍຊິອະນຸໂມທະນາຫັ້ນນະ. ແຕ່ກ່ອນພະເພິ່ນບໍ່ໄດ້ເວົ້າຫຼາຍແນວນີ້ຫັ້ນນະ. ບ້ານເຮົາເອີ້ນວ່າໃຫ້ພອນ ແລ້ວຍາດໂຍມກໍຊິຢາດນ້ຳນະ. ເຮົາຊິວ່າ ສິດທະມັດຖຸ ສິດທະມັດຖຸ ອິທັງພະລັງ ສິດທິກິດຈັງ ສິລະໂພຊະໂຍ ກິດຈັງ ເອວັງໂຫຕຸ. ເພິ່ນຊິເວົ້າແຄ່ນີ້ຊັ້ນໆ ຂໍຄວາມປາດຖະໜາຂອງເຈົ້າຈົ່ງສຳເລັດເດີ ຫັ້ນນະ ສຳລັບບ້ານເຮົານະ. ປາກົດວ່າເພິ່ນອ້າປາກຂຶ້ນ ມັນເໝັນໄປເນາະ ມັນບໍ່ໄດ້ຫາຍໃຈມານີ້ 7 ມື້ແລ້ວເນາະ. ເອົາແລ້ວບາດນີ້ ເສດຖີເພິ່ນເໝັນບາດ ໂອ້ຍ ພະບໍ່ແປງຟັນບໍ່ນີ້ ຂີ້ແຂ້ວມັນປົນປາດຸກ ໂອ້ຍ ລາວລະຕຳໜິຕິຕຽນຫັ້ນນະ. ໂອ້ ກູເສຍດາຍຂອງກູເດ້ ລາວວ່າ ເອົາໄວ້ໃຫ້ຄົນໃຊ້ກິນຄົງຊິເປັນປະໂຫຍດ ເພິ່ນວ່າ. ເວົ້າແລ້ວ ແລ້ວກໍຢ່າງສັກໜ້ອຍດຽວໜຶ່ງ ລາວກໍເທົ່ານັ້ນແຫຼະ ຊ່ຳນັ້ນຍັງເສົ້າແຫຼະ ມາເກີດຊາດໃໝ່ເປັນເສດຖີຄືເກົ່າ ແຕ່ເຮົາບໍ່ກິນ ເອົາເບິ່ງເດ້ ມັນບໍ່ໄດ້ນ້ອມຈິດໄປ ມັນບໍ່ກິນ. ບາງຄົນນະມີເຄື່ອງໃຊ້ງາມໆບໍ່ໃສ່ ສັງເກດເບິ່ງແມ່ໃຫຍ່ຊຸມນີ້ຄືກັນ ລູກຫຼານເອົາເສື້ອຜ້າງາມໃຫ້ພັບໄວ້ເດ້ ໃຊ້ປີລະເທື່ອ ຈັກເພິ່ນຊິເກັບໄວ້ໃຫ້ຈະແຕກອີ່ຫຍັງ ຫາລະໃສ່ໂລດ ເຂົ້າໃຈບໍ່? ຮູ້ບໍ່ພະອາຈານນີ້ ໄປຊື້ເກີບນີ້ ເຂົາຊິໃສ່ຖົງບໍ່ ໃສ່ຕີນ ອາດຕະມາວ່າ ໃສ່ມາແຕ່ຮ້ານເລີຍ ຈັກໜ້ອຍຂ້ອຍເມືອບໍ່ຮອດ ຂ້ອຍຊິບໍ່ໄດ້ໃສ່ນະ ມັນຕາຍກາງທາງນະ ຂ້ອຍໃສ່ໂລດ ຂ້ອຍນະ ໃສ່ແຕ່ຂອງດີໆ. ເປັນຫຍັງເຮົາເຄີຍທານຂອງດີ ເຂົ້າໃຈບໍ່? ມັນຊິຢາກໃສ່. ພວກເຈົ້າຄືກັນເດີແມ່ໃຫຍ່ ຄົນມາໃສ່ມັນເບິດ ເຈົ້າຊິຕາຍມື້ອື່ນຊິຮູ້ບໍ່? ນອນຫຼາຍຕາຍກອກກາງຄືນຊິໄດ້ໃສ່ບໍ່ແມ່ນບໍ່? ໃສ່ມັນເບິດນະ ແນວດີໆຫັ້ນນະ ຂ້ອຍຊິໃສ່ໃຫ້ມັນເບິດເລີຍຂ້ອຍນີ້ ບັດຂ້ອຍຕາຍໄປ ໃຜຢາກເອົາຕາຍກໍເອົາ ຂ້ອຍຕາຍແລ້ວຫັ້ນນະ. ອັນນີ້ແປວ່າເຂົາບໍ່ຍິນດີ ເຂົ້າໃຈບໍ່? ເພາະເຂົາບໍ່ໄດ້ນ້ອມຈິດໄປສະເຫວີຍໃນຂະນະທີ່ເຂົາທຳ ເຂົ້າໃຈບໍ່? ເພາະສະນັ້ນເວລາເຮົາທຳ ເຮົານ້ອມຈິດໄປເດີ ສາທຸ ສາທຸ ອະນຸໂມທາມິ ອອນຊອນເດ້ ນ້ອມຈິດໄປຊື່ນຊົມເລີຍ. ບັດມີແລ້ວຊິຢາກໃສ່ເລີຍ ເຂົ້າໃຈບໍ່? ມັນຊິເປັນຈັ່ງຊັ້ນ. ສັງເກດບໍ່ຜູ້ເຖົ້າ ເກັບໄວ້ປີໜຶ່ງໃຊ້ເທື່ອໜຶ່ງ. ໂອ້ຍ ຈະເກັບໄວ້ຕາຍຫຍັງ ບັດໃຊ້ອັນຂາດໆນັ້ນນະ ເໝັນກຸຍຈົນຫຶນພຸ້ນນະ. ໂອ້ຍ ວ່າບໍ່ໄດ້ເອົານຳເດີ ຄັນໝອນກໍໝອນຈົນເຢັນພຸ້ນນະ ຫາແລ້ວດຶກຖິ້ມຫັ້ນນະ ເອົາໂຕໃໝ່ໆຫັ້ນມາໃສ່ຫັ້ນນະ. ພັດໄວ້ ໄວ້ໃນຕູ້ ໄວ້ບັກງາມໆພຸ້ນ ໄວ້ຮັບແຂກ ແຂກປີໜຶ່ງເຂົາກໍບໍ່ມາເທື່ອໜຶ່ງ ມັນກໍບໍ່ເກີດປະໂຫຍດເລີຍ ແມ່ນບໍ່ຫັ້ນນະ. ອັນນີ້ຄືການໃຫ້ຂອງຄົນສະຫຼາດ ມັນຍ່ອມມີອານິສົງ ເຂົ້າໃຈບໍ່? ເອົາສ່ຳນີ້ເນາະ ເພາະວ່າເພິ່ນສັນແລ້ວລະ. ເອົາ ກໍຂໍອະນຸໂມທະນາເດີ ສຳລັບຍາດໂຍມ ໂດຍສະເພາະກໍຄືຄອບຄົວແມ່ອອກຕິກ ແລະ ພ້ອມດ້ວຍຄະນະຍາດ ຕະຫຼອດເຖິງຍາດຕິໂກໂຫຕິກາທັງຫຼາຍທີ່ໄດ້ມາຮ່ວມບຸນມື້ນີ້. ກໍຂໍບຸນກຸສົນສ່ວນນີ້ ຈົ່ງໄປຮອດໄປເຖິງຄະນະຍາດຂອງພວກທ່ານທັງຫຼາຍທີ່ອຸທິດໄປໃຫ້. ຖ້າຫາກວ່າເຂົາເຫຼົ່ານັ້ນສິງສະຖິດຢູ່ ນະ ປະລະພົບແຫ່ງໃດ ຖ້າບໍ່ສາມາດຮູ້ຂ່າວສານການກຸສົນສ່ວນນີ້ ກໍຂໍຝາກກ່າວກັບເທບພະເຈົ້າເຫຼົ່າເທພາຜູ້ມີອຳນາດເປັນທິບເຈໂຕປະລິນຍານ ຈົ່ງນຳຂ່າວສານການກຸສົນສ່ວນນີ້ໄປບອກຂ່າວກ່າວເຕືອນ ໃຫ້ເຂົາເຫຼົ່ານັ້ນຈົ່ງໄດ້ອະນຸໂມທະນາບຸນ. ຖ້າຕົກທຸກກໍຂໍໃຫ້ພົ້ນຈາກທຸກ, ຖ້າມີຄວາມສຸກກໍຂໍໃຫ້ສຸກຍິ່ງໆຂຶ້ນໄປ. ສຸດທ້າຍແລ້ວໄສ້ ຂໍກຸສົນຜົນບຸນດຸດນີ້ ຈົ່ງໄດ້ຍ້ອນກັບຄືນມາຄຸ້ມຄອງປອງພາຍລູກເຕົ້າຫຼານເລນທີ່ຢູ່ເບື້ອງຫຼັງ ຈົ່ງມີແຕ່ຄວາມສຸກຄວາມຈະເລີນ. ແລະ ຂໍອຳນາດບຸນກຸສົນສ່ວນນີ້ ຈົ່ງໄດ້ມາຫຼອມລວມກັນເປັນຕະບະ ເປັນເດຊະ ເປັນພະລະປັດໄຈເອື້ອອຳນວຍໜູນສົ່ງໃຫ້ພວກທ່ານທັງຫຼາຍ ຈົ່ງໄດ້ປະສົບພົບຜ່ານແຕ່ສິ່ງທີ່ດີໆງາມໆໃນຊີວິດຂອງຕົນໃຫ້ຈະເລີນ ຈະເລີນໄປດ້ວຍຊັບຍົດ ໄມຕີຈິດ ມິດຕະພາບ ຄວາມຮັກ ຄວາມແພງ ຄວາມຮັກ ຄວາມອົບອຸ່ນ ໃນຄອບຄົວ ໃນເຮືອນຊານ ທາງສາຍງານ ແລະ ສັງຄົມ ໃຫ້ຈະເລີນໄປດ້ວຍອະລິຍະຊັບພາຍໃນຈິດໃຈ ຈະເລີນດ້ວຍສັດທາ ຈະເລີນດ້ວຍສີນ ຈະເລີນດ້ວຍສຸຕະ ຈະເລີນດ້ວຍຈາຄະ ຈະເລີນດ້ວຍປັນຍາ ອະລິຍະຍານະທຳ ນຳຕົນໃຫ້ພົ້ນໄປຈາກກອງທຸກໃນວັດຕະສົງສານເຖິງສຸກອັນໄພບູນ ກ່າວຄືມັກຜົນພະນິບພານ ໂດຍທົ່ວກັນທຸກທ່ານທຸກຄົນເທີ້ນ. ສາທຸ ສາທຸ ອະນຸໂມທາມິ ອອນຊອນເດ. ເອົາ ບັດນີ້ກໍຮັບພອນເປັນພາສາບາລີ ແລະ ເຈົ້າ ຂຽນກໍໄດ້ ຂຽນກ່ອນກໍໄດ້. ສຸດທ້າຍ ສຳຄັນໃນຕອນຊິອຸທິດບຸນ ຕອນພະເພິ່ນໃຫ້ພອນຫັ້ນເດີ ຍາດໂຍມແຕ່ລະຄົນຜູ້ທີ່ມີສ່ວນຮ່ວມໃນບຸນໃຫ້ອຸທິດ ອຸທິດແປວ່າເຈາະຈົງ ນຶກເຖິງໜ້າຜູ້ເພິ່ນເສຍຊີວິດໄປນະ ຍາດຂອງເຮົາຕາຍເກົ່າກໍດີ ຕາຍໃໝ່ກໍດີ ຂໍໃຫ້ເຂົາໄດ້ອະນຸໂມທະນາ ໃຫ້ນຶກຈັ່ງຊີ້ເດີ. ຄັນຊັ້ນແລ້ວບໍ່ສຳເລັດເດ້ ເຂົ້າໃຈບໍ່? ຖ້າເຂົາຢູ່ໃນຖານະທີ່ຊິໄດ້ຮັບ ເຂົາເຈົ້າຊິໄດ້ຮັບ. ໃຫ້ເຮົານ້ອມນຶກໄປເຖິງເຂົາເຈົ້ານະ. ອັນນີ້ຄືອຸທິດບຸນ. ຢູ່ຄົນລະວັດກັນເດ້ເນາະ. ໂອ້ ວັດປ່າວັດບ້ານບໍ? ໂອ້ ດຽວມີວັດປ່າຢາກໄປເບິ່ງ ເພາະພະອາຈານຢູ່ວັດປ່າ ກໍເລີຍ ຄັນເຫັນວັດປ່າຢາກແວັບໂລດນະ ມັກປ່າຂ້ອຍ. ເກີດຢູ່ໃນເມືອງ ຢູ່ຮອກມັກປ່າ. ໂອ້ ເພິ່ນຢູ່ໃນບ້ານນີ້ເນາະ ຢູ່ປ່າບໍ? ໂອ້ ກວ້າງຢູ່ບໍ່ຂະນ້ອຍ? ໂອ້ ວັດຂະນ້ອຍປະມານ 20 ເຮັກຕາ ແຕ່ກໍຍັງບໍ່ພໍໄດ້ຫັ້ນ ຊື້ໄປຕິກໆ ແຕ່ເຂົາຂາຍ ຊື້ເອົາໂລດ ມີຜູ້ຊື້ໃຫ້ ເຂົາຂາຍ ເຮົາກໍຊື້ດິນເວນຄືນໃຫ້ລັດຫັ້ນແຫຼະ ໃຫ້ມັນເປັນປ່າເປັນດົງ ເຂົ້າໃຈບໍ່? ມັນເຢັນ ມັນມ່ວນຕົວະ ຢູ່ໃນປ່າ. ໂກມຕົ້ນໄມ້ຢູ່ໃນປ່າມັນບໍ່ໄດ້ຖຽງກັນຄືຄົນເດ້ ແມ່ນບໍ່? ຄົນນະຖຽງກັນ ຜິດກັນ. ຕົ້ນໄມ້ມັນວ່າ ຫຍັບໄປແດ່ ມຶງຢ່າແຫຍ່ກູມາ ມັນກໍບໍ່ໄດ້ວ່າ ມັນກໍຢູ່ນຳກັນເສີຍ ແມ່ນແຕ່ວ່າ ບັດຄົນຫັ້ນນະ ສອງສາມຄົນກໍຕອດກັນຄືໄກ່ນີ້. ແຕ່ວ່າອາດຕະມາຢູ່ກັບທຳມະຊາດ ຢູ່ ກະທ່ຽວ ເຄີຍເຫັນເດ້ ຄຸ້ນໆໜ້າຢູ່ເດ້ນີ້ ເບິ່ງຄິດຊື່ກ່ອນ ຮຽນນຳກັນເດ້ນີ້ ຊື່ຫຍັງ ຄິດບໍ່ອອກເວີຍ. ຮະ ເພັດບໍ? ເພັດ ຢູ່ບ້ານນີ້ເນາະ. ຮຽນນຳກັນເນາະ ຈື່ໄດ້ຢູ່ບໍ່? ໄອ້ຄຳພົດ ພົມວົງສາ ຢູ່ໜອງບົວທອງແຕ່ສະໄໝກ່ອນ 30 ປີໃຫ້ຫຼັງພຸ້ນນະ ຍ້ອນໄກວ່າແມ່ນໜັງຈີນເວີຍ. ເພາະວ່າຕອນນັ້ນພະອາຈານເປັນຕົວແທນນັກຮຽນເກັ່ງຂອງໂຮງຮຽນ ມີວໍລະເດດ. ທຳມະລັງສີ ແລະ ສະຖຽນ ແພງມາຈັນ ເຄີຍໄປເສັງນັກຮຽນເກັ່ງ ຕົວແທນຂອງໂຮງຮຽນແຕ່ກ່ອນ. ໂອ້ ຄວາມຈຳ ເມມໂມຣີ ແນ່ນອນເລີຍ. ຈື່ທີ່ສຸດເລີຍແຫຼະ. ພຽງແຕ່ວ່າພຽງທີ່ໂອເຄນີ້ຈື່ຮອດໜ້າເລີຍ. ເພິ່ນເປັນຄົນໜ້າຕາດີ ຮູບຮ່າງດີ ຄົນຜິວພັນດີເດ້ ຄົນອອກຈາກແດງໆ ຕະກີ້ເນາະ ຂາວແດງ ອັນນີ້ສູງໆ ກວ່າຂ້ອຍນີ້ແຫຼະ. ຈັນເປັນຄົນຜອມໆ ແບບວ່າມັນ ດຽວນີ້ຮູ້ບໍ່ ນ້ຳໜັກຫັ້ນ ໄອ້ 68 69 ກິໂລເດ້. ແຕ່ກີ້ນ້ຳໜັກມີແຕ່ 50 ປາຍເນາະ ແຕ່ກີ້. ແຕ່ວ່າເຈົ້າຂອງບໍ່ຄືຄົນອື່ນ ຄົນອື່ນຊິອ້ວນຂຶ້ນ ເພາະວ່າມັນອາດຈະເປັນນຳເຮົາສັນເຂົ້າເທື່ອດຽວ ແລ້ວກໍສັນບໍ່ຫຼາຍດ້ວຍ. ເຄີຍອົດເຂົ້າເທື່ອລະ 10 ປາຍວັນຫຍັງກໍຕາມ ມັນເຄີຍນະ. ແມ່ນໆ. ອໍ ສາທຸ. ເອົາ ສາທຸ ສາທຸ ອະນຸໂມທະນາ. ແມ່ອອກຕ້ອຍເກັບໃຫ້ລຽບເນາະ ແມ່ອອກຕິກເກັບຈາກຫຼອກຈາກແຫຼກໄດ້ຂີ້ຮີຮອດບຸນພຸ້ນໄດ້ຕະກີ້. ດຽວນີ້ອາຈານຕັ້ງຊື່ໃຫ້ຈິ້ງຫຼີດ. ບາດນີ້ຢ່າຂີ້ຖີ່ບຸນເດີ ນີ້ມັນເປັນບໍລິວານໄປບຸນມາ. ໂອ້ ຄັນຊິວ່າແມ່ອອກຕິກແລ້ວມາໂຜດຍາດລາວໂດຍສະເພາະເດ້ເນາະ ອາຈານກໍເລີຍໄດ້ພົບເພື່ອນເກົ່າເລີຍບາດ ໄດ້ເຫັນສົມໃຈທີ່ຢາກເຫັນເນາະ. ອາຈານຊິເອີ່ຍຂຶ້ນກ່ອນໝູ່ເນາະ. ນີ້ ອັນບ້ານນາຝາຍ ຮູ້ຈັກໃຜແດ່ເພິ່ນວ່າ ມັນມີນາງອັນໄຮຄຳ ນາງບຸນຕຳ ນາງກັນຫາ ຊິຈື່ໂຕນີ້ຊິແມ່ນ. ບໍ່ ຜູ້ຊາຍກໍຈື່ ແມ່ນບໍ່ ເອັນຫັ້ນນະ ເອັນມັນຄົນຢາກຕະຫຼົກຕະຫຼົກແດ່ແຕ່ກີ້ເນາະ ເຕ້ຍໆດອກເພິ່ນນະ. ແລ້ວກະມີວັດເນາະ ວັດທີ່ອັນດອນໄຮຫັ້ນເດ້ ວັດ ແລ້ວກະພົມມະຈັນເນາະ. ໂອ້ ມັນມີຫຼາຍ ຫຼາຍໄປ ແຕ່ຄັນເອີ່ຍຊື່ມາ ພະອາຈານຊິຈຳປັບໆໆເລີຍ ທຸກບ້ານດ້ວຍນະ ອັນນີ້ ຄືບ້ານທາງຊ້າຍນາງໜອມເນາະ ນາງແຂ້ວຢາກຫ່າງໆດອກ ຄົນຂາວໆແຕ່ກີ້ຫັ້ນນະ ຈື່ໄດ້ ແຕ່ເຫັນຊຸມື້ນີ້ຊິຈື່. ເອົາ ຮັບພອນກ່ອນເນາະ ເອົາ ອຸທິດບຸນເດີຍາດໂຍມ ນ້ອມນຶກ ຊິຢາດນ້ຳກໍໄດ້ ບໍ່ຢາດກໍໄດ້ ນ້ຳໃຈນີ້ແຫຼະ ຄິດຈົນເຫັນໜ້າພຸ້ນແຫຼະວ່າ ໂອ້ ໃຫ້ເຈົ້າອະນຸໂມທະນາເອົາເດີ. ຍາດຂອງເຮົາຕາຍເກົ່າກໍດີ ຕາຍໃໝ່ກໍດີຫັ້ນນະ ແລະມັນຊິສຳເລັດ ເຂົ້າໃຈບໍ່ ຖ້າເຂົາຢູ່ໃນຖານະທີ່ຄວນຊິໄດ້ຮັບ. ເອົາ ຂໍໂອກາດຄູບາອາຈານ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕະນັງ ອຸປະກັບປະຕິ. ອິດຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສະຕຸ ສັບເພ ປູເຣນຕຸ ສັງກັບປາ. ຈັນໂທ ປັນນະຣະໂສ ຍະຖາ ມະນີ ໂຊຕິລະໂສ ຍະຖາ ສັບພິຕິໂຍ ວິວັດຈັນຕຸ ສັບພະໂລ ວິນັດສະຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດ ໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ອະຍັນຈະໂຂ ທັກຂິນາ ທິນນາ ສັງຄາມິ ສຸປະຕິດຖິຕາ ທິຄານາຕັງ ຫິຕາຍັດສະ ທານະໂສ ອຸປະກັບປະຕິ ໂສ ຍາຕິທຳໂມ ຈາຍັງ ນິທານ ເປຕານະ ປູຊາ ຈະ ກະຕັງ ອຸລາລະ ພະລັງ ຈະ ພິກຂູນະມະນຸປປະທິນນັງ ຕຸມເຫຫິ ປຸນຍັງ ປະສຸຕັງ ອະນັບປະຄັນຕິ. ສາທຸ. ໂອ້ ດີໃຈເວີຍ ບໍ່ໄດ້ກິນກໍອີ່ມແລ້ວຂ້ອຍ. ໂອ້ 30 ກວ່າປີຊິໄດ້ພົບເພື່ອນເນາະ ບໍ່ງ່າຍເດ້. ຈັກເຫັນເບິດທຸກຄົນຢູ່ ຈັກເຮັດໃດຊິເຫັນເຂົາເຈົ້າ. ຮະ? ຕາຍນຳກໍມີເນາະ. ເອົາ ໄປພົບກັນຢູ່ປະລະໂລກພຸ້ນແຫຼະ ຄັນຫາກວ່າຍັງເກີດ. ແມ່ນຫາກຕາຍຈາກຊາດນີ້ ບຸນສັງຊິພົບກັນ ມັນຊິພົບກັນດອກ ບໍ່ພົບກັນຊາດນີ້ກໍຊິພົບກັນໂລກໜ້າ ປະລະພົບຫັ້ນນະ. ແຕ່ຖ້າເຮົາສ້າງຄຸນງາມຄວາມດີຮ່ວມກັນ ກໍຊິໄປພົບກັນໃນສິ່ງທີ່ດີໆຄືເກົ່າ. ເຂົ້າໃຈບໍ່? ຖ້າເປັນເວນກັນກໍໄປຊັງກັນຢູ່ຫັ້ນແຫຼະ ເກີດຂຶ້ນມາກໍເປັນ ມັນເປັນຊັ້ນ. ເພາະສະນັ້ນ ອະເວໂຣໂຫມິ ບໍ່ມີເວນ ບໍ່ມີໄພ ໃຫ້ອະໄພເຊິ່ງກັນແລະກັນ. ເອົາ ບາດນີ້ ຍາດໂຍມກໍຍົກພັດຕາຫານໄປຮັບປະທານເດີ ໃຫ້ພະອາຈານສັນໜ້ອຍດຽວເນາະ. ເອົາ ຍາດໂຍມກໍຍົກໄປໂລດ.